ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີຕອນເຊົ້າທ່ານຜູ້ຊົມ. ຕ້ອນຮັບທ່ານຜູ້ຊົມເຂົ້າສູ່ການລາຍງານຂ່າວເຊົ້າອະລຸນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດ. ເຈົ້າ, ພວກເຮົາພົບກັນມື້ນີ້ກົງກັບມື້ແຮມ 10 ຄ່ຳ ເດືອນ 6 ພ.ສ. 2568 ກົງກັບມື້ວັນພຸດ ວັນທີ 21 ພຶດສະພາ 2025. ເຈົ້າ ແລະ ຂ່າວພາກເຊົ້າໃນມື້ນີ້ກໍເຊັ່ນເຄີຍ ມີຫຼາຍຂ່າວທີ່ໜ້າສົນໃຈມານຳສະເໜີ, ມີຂ່າວພາຍໃນ, ຂ່າວຕ່າງປະເທດ ພ້ອມດ້ວຍຂ່າວກິລາ. ເຈົ້າ, ທຳອິດນີ້ພວກເຮົາຈະຂໍອະນຸຍາດເລີ່ມຕົ້ນຂ່າວພາຍໃນກັນກ່ອນ. ເຈົ້າ. ໃນຕອນເຊົ້າຂອງມື້ວານນີ້ ວັນທີ 20 ພຶດສະພາ 2025 ທີ່ສຳນັກງານສູນກາງພັກ ຄະນະບໍລິຫານງານສູນກາງພັກ ໄດ້ຈັດຕັ້ງການລະນຶກເຖິງວັນເກີດປະທານໂຮຈິມິນຄົບຮອບ 135 ປີ. ໃນໂອກາດນີ້ໄດ້ຊົມຮູບເງົາສາລະຄະດີກ່ຽວກັບຊີວິດ ແລະ ພາລະກິດປະຕິວັດ ເພື່ອສະແດງຄວາມຮູ້ບຸນຄຸນປະທານໂຮຈິມິນ, ຜູ້ນຳທີ່ຍິ່ງໃຫຍ່ຂອງປະຊາຊົນຫວຽດນາມອ້າຍນ້ອງ, ທັງເປັນເພື່ອນສະຫາຍທີ່ໃກ້ຊິດ ແລະ ສະໜິດສະໜົມທີ່ສຸດຂອງພັກ, ລັດ ແລະ ປະຊາຊົນລາວ. ຈາກນັ້ນ ສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດ ກໍໄດ້ມີຄຳເຫັນຕື່ມວ່າ ປະທານໂຮຈິມິນແມ່ນຜູ້ນຳທີ່ຍິ່ງໃຫຍ່ຂອງພັກ ແລະ ປະຊາຊົນຫວຽດນາມ, ເປັນຜູ້ກໍ່ຕັ້ງພັກຄອມມູນິດອິນໂດຈີນ ທີ່ເປັນຕົ້ນກຳເນີດຂອງພັກຄອມມູນິດຫວຽດນາມ, ພັກປະຊາຊົນປະຕິວັດລາວ ແລະ ພັກປະຊາຊົນກຳປູເຈຍໃນປັດຈຸບັນ. ໃນສະພາບການຂອງໂລກແຕ່ລະຍຸກ, ແຕ່ລະສະຕະວັດ ຜ່ານມາມີຫຼາຍເຫດການປະຫວັດສາດ, ມີຫຼາຍນັກປາດອາຈານ, ນັກວິທະຍາສາດ, ນັກຄົ້ນຄວ້າ, ນັກບຸກເບີກທາງດ້ານວິທະຍາສາດສັງຄົມ, ວິທະຍາສາດທຳມະຊາດເກີດຂຶ້ນ, ຈົນມາຮອດປັດຈຸບັນແມ່ນ 4.0. ແຕ່ບຸກຄົນທີ່ຊອກສະແຫວງຫາເພື່ອປ່ຽນແປງລະບອບການປົກຄອງ, ຊອກເສັ້ນທາງປະຕິວັດເພື່ອຕໍ່ສູ້ເອົາຄວາມເປັນເອກະລາດ ແລະ ການຫຼຸດພົ້ນອອກຈາກການກົດຂີ່ຂູດຮີດໃຫ້ແກ່ມວນມະນຸດ, ຊອກຫາເສັ້ນທາງແຫ່ງການປ່ຽນແປງທາງດ້ານການເມືອງນັ້ນ ແລະ ອາດເວົ້າໄດ້ວ່າ ສະຕະວັດໜຶ່ງເກີດຂຶ້ນບໍ່ພຽງແຕ່ເທົ່າໃດຄົນ ເຊັ່ນ ມາກ, ອັງແກນ, ເລນິນ ແລະ ໃນນັ້ນມີປະທານໂຮຈິມິນ. ເມື່ອຫວນຄືນເຖິງຊີວິດ ແລະ ພາລະກຳອັນຍິ່ງໃຫຍ່ຂອງປະທານໂຮຈິມິນ ໃນແຕ່ລະໄລຍະທີ່ປະເທດຊາດຕົກຢູ່ໃນການປົກຄອງຂອງພວກລ່າເມືອງຂຶ້ນນັ້ນ, ປະທານໂຮຈິມິນໄດ້ຍອມເສຍສະຫຼະທຸກສິ່ງຢ່າງ ອອກຈາກບ້ານເກີດເມືອງນອນ ເພື່ອໄປຊອກຫາເສັ້ນທາງກູ້ຊາດ, ໂດຍຊອກເຫັນລັດທິມາກເລນິນ ແລະ ນຳມາໝູນໃຊ້ຢູ່ອິນໂດຈີນຢ່າງປະດິດສ້າງ. ການກຳເນີດຂອງພັກຄອມມູນິດອິນໂດຈີນໃນປີ 1930 ທີ່ເປັນພາລະກຳອັນຍິ່ງໃຫຍ່ຂອງປະທານໂຮຈິມິນ ໄດ້ສ້າງຂຶ້ນມາເພື່ອຢາກໃຫ້ມີຂະບວນການຕໍ່ສູ້ປະຕິວັດ ຂັບໄລ່ພວກລ່າເມືອງຂຶ້ນອອກຈາກອິນໂດຈີນ ແລະ ປົດປ່ອຍປະຊາຊົນຜູ້ອອກແຮງງານທີ່ຖືກກົດຂີ່ຂູດຮີດ ແລະ ກຳລັງຈົມຢູ່ໃນຄວາມມືດມົນ ຢູ່ໃນລະບອບການປົກຄອງເກົ່ານັ້ນ ໃຫ້ມີອິດສະຫຼະພາບ, ມີເອກະລາດ, ມີຄວາມສະເໝີພາບ ແລະ ເປັນພົນລະເມືອງທີ່ເຕັມໄປດ້ວຍສັກສີຂອງສາມປະເທດອິນໂດຈີນ, ເຊິ່ງຖືເປັນຄວາມມຸ່ງມາດປາດຖະໜາອັນສູງສົ່ງຂອງປະທານໂຮຈິມິນ, ໂດຍມີຄຳເວົ້າອະມະຕະຂອງເພິ່ນເວົ້າວ່າ, ບໍ່ມີສິ່ງໃດປະເສີດກວ່າເອກະລາດ ແລະ ເສລີພາບ, ທີ່ນັກປະຕິວັດຫວຽດນາມ, ນັກປະຕິວັດລາວ ແລະ ນັກປະຕິວັດກຳປູເຈຍ ໄດ້ຮ່ວມມື, ຮ່ວມແຮງ ແລະ ຮ່ວມໃຈ ເປັນຈິດໜຶ່ງໃຈດຽວກັນ ຕໍ່ສູ້ເພື່ອໃຫ້ໄດ້ມາເຊິ່ງຄວາມມຸ່ງມາດປາດຖະໜາຂອງປະທານໂຮຈິມິນນັ້ນ ໄດ້ຮັບຜົນສຳເລັດອັນໃຫຍ່ຫຼວງ. ປະທານໂຮຈິມິນເປັນບຸກຄົນພິເສດ. ຄືເຮົາເບິ່ງວິດີໂອເຖິງຊີວິດຂອງເພິ່ນເມື່ອກີ້ນີ້, ດຳລົງຊີວິດແບບງ່າຍດາຍ, ຮ່ວມກັບປະຊາຊົນ, ຮ່ວມກັບກອງທັບ, ປະຢັດ, ສັດທ່ຽງ, ຊື່ສັດ, ບໍລິສຸດ, ເອົາຜົນປະໂຫຍດຂອງປະເທດຊາດຂອງປະຊາຊົນຢູ່ເໜືອກວ່າສິ່ງໃດໆ. ເພິ່ນເສຍສະຫຼະໝົດທຸກສິ່ງທຸກຢ່າງເພື່ອເຮັດພາລະກິດອັນນີ້ ແລະ ໄດ້ເຮັດສຳເລັດ, ເອົາຜົນສຳເລັດອັນຍິ່ງໃຫຍ່ທີ່ຜ່ານມາມາໃຫ້ປະຊາຊົນຫວຽດນາມ, ມາໃຫ້ປະຊາຊົນສາມຊາດອິນໂດຈີນຂອງພວກເຮົາ. ອັນນີ້ເຮົາຕ້ອງຍອມຮັບນຳກັນແນວນັ້ນ. ຄວາມເວົ້າອັນອະມະຕະຂອງປະທານໂຮທີ່ໄດ້ກະຕຸກຊຸກຍູ້ຈິດໃຈຂອງນັກຮົບປະຕິວັດ ຄືປະຊາຊົນຫວຽດນາມນັ້ນ ວ່າຊ່ວຍເພື່ອນຄືກັບຊ່ວຍໂຕເອງ. ອັນນີ້ໄດ້ກາຍເປັນຄວາມເປັນຈິງຂຶ້ນມາ. ການທີ່ພັກຄອມມູນິດຫວຽດນາມ, ປະຊາຊົນຫວຽດນາມ, ນັກຮົບຫວຽດນາມ ໄດ້ ຂົ້າມາຊ່ວຍເຫຼືອການປະຕິວັດລາວ, ສະໜັບສະໜູນການປະຕິວັດລາວ, ຮ່ວມຄຽງບ່າຄຽງໄຫຼ່ກັບປະຊາຊົນລາວ ແລະ ນັກຮົບລາວ ຕໍ່ສູ້ເພື່ອປົດປ່ອຍຊາດເຮົາ ດ້ວຍຄວາມເສຍສະຫຼະ ແລະ ບໍ່ຄຳນຶງເຖິງຄວາມຫຍຸ້ງຍາກກັນດານໃດໆ ແລະ ການຊ່ວຍເຫຼືອທີ່ທັນການ ແລະ ບໍ່ມີເງື່ອນໄຂໃດໆນັ້ນ ແມ່ນເປັນການຊ່ວຍເຫຼືອອັນຍິ່ງໃຫຍ່. ຄວາມເສຍສະຫຼະຂອງນັກຮົບຫວຽດນາມທີ່ເອົາເລືອດທາແຜ່ນດິນລາວເຮົາ ບໍ່ຈັກວ່າເທົ່າໃດຄົນນັ້ນ ໄດ້ປະກອບສ່ວນສຳຄັນເຂົ້າໃນການປະຕິວັດປົດປ່ອຍຊາດຂອງລາວເຮົາຕະຫຼອດມາ ແລະ ໄລຍະທີ່ພວກເຮົາດຳເນີນພາລະກິດປົກປັກຮັກສາ ແລະ ພັດທະນາສ້າງສາປະເທດຊາດນີ້ ພັກ, ລັດ, ກອງທັບ ແລະ ປະຊາຊົນຫວຽດນາມກໍບໍ່ໄດ້ລົດລະໃນການສືບຕໍ່ສະໜັບສະໜູນຊ່ວຍເຫຼືອພວກ ສປປ ລາວ ຂອງພວກເຮົາ ບັນລຸບັນດາເປົ້າໝາຍທີ່ພວກເຮົາວາງໄດ້ອອກນັ້ນ. ຂ້າພະເຈົ້າໄດ້ພົບກັບສາຍໂຕເລິມ ໃນເວລາໂອກາດສະຫຼອງ 50 ປີຂອງວັນປົດປ່ອຍພາກໃຕ້ຫວຽດນາມ ແລະ ການທ້ອນໂຮມປະເທດຊາດຫວຽດນາມເຂົ້າເປັນອັນດຽວນັ້ນ, ສາຍໂຕເລິມໄດ້ເນັ້ນແລ້ວເນັ້ນອີກວ່າ ລາວໄດ້ຊ່ວຍເຫຼືອພັກ, ລັດ ແລະ ກອງທັບຫວຽດນາມຢ່າງຫຼວງຫຼາຍ ໃນການສ້າງໂອກາດເປີດເສັ້ນທາງໂຮຈິມິນ, ເຂົາເອີ້ນວ່າເສັ້ນທາງໂຮຈິມິນ, ໃຫ້ກອງທັບຫວຽດນາມສາມາດເຂົ້າໄປ, ລົງໄປປົດປ່ອຍພາກໃຕ້ຫວຽດນາມນັ້ນ ຈົນໄດ້ຮັບຜົນສຳເລັດ. ອັນນີ້ເປັນການຊ່ວຍເຫຼືອຊຶ່ງກັນແລະກັນ. ພວກເຮົາກໍຄິດເຫັນຄວາມເຫັນ ຄວາມຕັກເຕືອນຂອງປະທານໂຮຈິມິນນັ້ນແຫຼະວ່າ ຊ່ວຍເພື່ອນຄືກັບຊ່ວຍໂຕເອງ. ພວກເຮົາກໍມີສ່ວນຮ່ວມ, ມີສ່ວນໄດ້ມີການຊ່ວຍເຫຼືອຢ່າງຈິງໃຈຕໍ່ສາຍຫວຽດນາມ ເພື່ອປົດປ່ອຍພາກໃຕ້ຫວຽດນາມ. ຖ້າພາກໃຕ້ຫວຽດນາມບໍ່ໄດ້ຮັບການປົດປ່ອຍເດ, ປະເທດຫວຽດນາມບໍ່ໄດ້ຮັບການທ້ອນໂຮມເຂົ້າເປັນອັນໜຶ່ງອັນດຽວເດ, ສະພາບຂອງບັນດາປະເທດອິນໂດຈີນຈະເປັນແນວໃດ? ລາວເຮົາຈະຢູ່ໃນສະຖານະການອັນໃດເວລານັ້ນ? ການປົດປ່ອຍພາກໃຕ້ຫວຽດນາມ, ກ່າວເຖິງການທ້ອນໂຮມປະເທດຊາດຫວຽດນາມ, ກໍເປັນການສ້າງເງື່ອນໄຂສຳຄັນໃຫ້ແກ່ການສະຖາປະນາ ສປປ ລາວ ຂອງພວກເຮົາ ໃນວັນທີ 2 ທັນວາ 1975 ເປັນການສ້າງເງື່ອນໄຂອັນສຳຄັນໃຫ້ພວກເຮົານັ້ນ. ເມື່ອເປັນແນວນັ້ນ, ຄຳເວົ້າອັນອະມະຕະຂອງເພິ່ນວ່າ ຊ່ວຍເພື່ອນຄືກັບຊ່ວຍຕົວເອງນັ້ນ, ມັນຈະຝັງເລິກໄວ້ຢູ່ໃນຈິດໃຈຂອງປະຊາຊົນສອງຊາດຂອງພວກເຮົາຕະຫຼອດໄປ. ພວກເຮົາໂຕນີ້ ພວກເຮົາຈະເຮັດທຸກສິ່ງທຸກຢ່າງ ເຮັດໃຫ້ຄວາມສຳພັນອັນມີມູນເຊື້ອມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານລາວ-ຫວຽດນາມ, ຫວຽດນາມ-ລາວ ຈະສືບຕໍ່ຍືນຍົງຕະຫຼອດໄປ. ນີ້ເປັນມໍລະດົກຕົກທອດທີ່ປະທານໂຮຈິມິນ, ທ່ານໄກສອນ ພົມວິຫານ, ປະທານສຸພານຸວົງ ແລະ ຜູ້ນຳ, ບັນດາຜູ້ນຳລຸ້ນສືບທອດຕ່າງໆ ທີ່ພວກເຮົາຍັງປົກປັກຮັກສາຍຶດໝັ້ນຢູ່ປັດຈຸບັນນີ້ ບໍ່ໃຫ້ເສື່ອມຄາຍ, ບໍ່ໃຫ້ກາຍເປັນແນວອື່ນໄປໄດ້ເດັດຂາດ. ເວົ້າງ່າຍໆ ກໍບໍ່ໃຫ້ມີສັດຕູໂຕໃດເຂົ້າມາມ້າງເພທຳລາຍອັນນີ້ໄດ້. ພວກເຮົາເຄີຍເວົ້ານຳກັນວ່າ ຄວາມສາມັກຄີລາວ-ຫວຽດນາມ, ຫວຽດນາມ-ລາວ, ເຮົາຕ້ອງປົກປັກຮັກສາຄືກັນກັບປົກປັກຮັກສາໜ່ວຍຕາຂອງຕົນເອງຂອງພວກເຮົາແຕ່ລະຄົນນັ້ນ. ໃນໂອກາດຄົບຮອບ 135 ປີ ຂອງວັນເກີດຂອງປະທານໂຮຈິມິນຜູ້ຍິ່ງໃຫຍ່, ພວກເຮົາໄດ້ ມີການຈັດຕັ້ງຊົມວິດີໂອທີ່ຜ່ານໄປເມື່ອກີ້ນີ້ ເຖິງວ່າວິດີໂອນີ້ໄດ້ສັ້ນໆ ແຕ່ວ່າກໍໄດ້ວາດພາບໃຫ້ເຫັນໝົດ ຄຸນສົມບັດສິນທຳປະຕິວັດ, ຄວາມອົງອາດກ້າຫານ, ຄວາມເປັນແບບຢ່າງອັນໃຫຍ່ຫຼວງ ໃຫ້ຄົນລຸ້ນພວກເຮົານີ້ຮ່ຳຮຽນເອົາຊີວິດໃນການນຳພາປະຕິວັດ, ການປະຕິວັດຂອງປະທານໂຮຈິມິນໄວ້ໄດ້ໃນຈິດໃຈຂອງພວກເຮົາເປັນຢ່າງດີ. ຂ້າພະເຈົ້າຄິດວ່າ ເຮັດແນວໃດພັກຂອງພວກເຮົາຈະສືບຕໍ່ໃຫ້ເປັນພັກທີ່ໄດ້ຮັບຄວາມໄວ້ເນື້ອເຊື່ອໃຈ, ໄດ້ຮັບຄວາມສັດທາຕໍ່ປະຊາຊົນຂອງພວກເຮົາ. ພວກເຮົາຮ່ຳຮຽນເອົາສິ່ງທີ່ດີເລີດຂອງບັນດາຜູ້ນຳຂອງພວກເຮົາ, ທ່ານໂຮຈິມິນ, ປະທານໄກສອນ ພົມວິຫານ, ປະທານສຸພານຸວົງ ໄວ້ເປັນອາວຸດ ເພື່ອປົກປັກຮັກສາຄວາມສາມັກຄີ ແລະ ສ້າງຂະບວນການ ເພື່ອເຮັດໃຫ້ພັກຂອງພວກເຮົາສືບຕໍ່ເປັນພັກນຳໜ້າ, ເປັນພັກປະຕິວັດ, ສືບຕໍ່ເປັນພັກກຳອຳນາດຕໍ່ໄປ ຢ່າງບໍ່ໃຫ້ສັດຕູຕົວໃດມາມ້າງເພໄດ້. ອັນນີ້ແມ່ນພວກເຮົາໄດ້ເຫັນຊີວິດຂອງປະທານໂຮຈິມິນນັ້ນ ກໍຄຳນຶງເຖິງ ເຮັດໃຫ້ເຮົາມີກຳລັງແຮງກຳລັງໃຈ ເພື່ອສູ້ຊົນບຸກບືນ ສ້າງຄວາມ ເພື່ອຜ່ານຜ່າຄວາມຫຍຸ້ງຍາກຕ່າງໆ ທີ່ເຮົາອາດຈະປະເຊີນໃນຕໍ່ໜ້ານີ້. ບໍ່ສະເພາະແຕ່ປະຊາຊົນຫວຽດນາມ, ປະຊາຊົນລາວ, ປະຊາຊົນກຳປູເຈຍ ແລະ ປະຊາຊົນຜູ້ຮັກຫອມສັນຕິພາບໃນໂລກ ຍົກຍ້ອງສັນລະເສີນປະທານໂຮຈິມິນເທົ່ານັ້ນ. ແຕ່ວ່າປີ 1987 ນີ້ ອົງການຢູເນສໂກໄດ້ມີມະຕິສັນລະເສີນປະທານໂຮຈິມິນວ່າເປັນວີລະຊົນປົດປ່ອຍຊາດ, ເປັນນັກວັດທະນະທຳທີ່ດີເດັ່ນຂອງຍຸກສະໄໝ. ເນື່ອງໃນໂອກາດວັນເກີດປະທານໂຮຈິມິນຄົບຮອບ 135 ປີ, ຂໍອວຍພອນອັນປະເສີດໃຫ້ພັກຄອມມູນິດຫວຽດນາມ ຈົ່ງສືບຕໍ່ພາລະກິດອັນຍິ່ງໃຫຍ່ຂອງປະທານໂຮຈິມິນ ເພື່ອເຮັດພາລະກິດພັດທະນາປະເທດຊາດຫວຽດນາມໃຫ້ຮັ່ງມີຈະເລີນຕໍ່ໄປ. ຂໍໃຫ້ຄວາມສາມັກຄີພິເສດ, ນ້ຳໃຈມິດຕະພາບອັນຍິ່ງໃຫຍ່ທີ່ມີມູນເຊື້ອລະຫວ່າງສອງພັກສອງລັດຂອງພວກເຮົາ ຈົ່ງສືບຕໍ່ໝັ້ນຄົງຕະຫຼອດໄປ. ຂໍໃຫ້ພະລະກຳຂອງປະທານໂຮຈິມິນ ຈົ່ງຍືນຍົງຢູ່ນຳພາລະກິດຂອງພວກເຮົາຕະຫຼອດໄປ. ການນຳພັກລັດພ້ອມດ້ວຍຄອບຄົວ ແລະ ອອກຕົນຍາດໂຍມ ໄດ້ຮ່ວມກັນຕັກບາດຖວາຍສັງຄະທານແດ່ພະອາຈານໃຫຍ່ ມະຫາບຸນມາ ສິມມະພົມ ອະດີດປະທານສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ໃນຕອນເຊົ້າວັນທີ 20 ພຶດສະພາ 2025 ທີ່ຫໍທຳມະສະພາວັດທາດຫຼວງເໜືອ ເມືອງໄຊເສດຖາ ນະຄອນຫຼວງວຽງຈັນ, ບັນດາການນຳພັກລັດ, ອະດີດການນຳພັກລັດ, ຄອບຄົວການນຳພັກລັດ ພ້ອມດ້ວຍອອກຕົນຍາດໂຍມຊາວພຸດທະສາສະໜາທັງຫຼາຍ ໄດ້ພ້ອມກັນຮ່ວມຕັກບາດຖວາຍສັງຄະທານ ເພື່ອຖວາຍບຸນແດ່ດວງວິນຍານພະອາຈານໃຫຍ່ ມະຫາບຸນມາ ສິມມະພົມ ອະດີດປະທານສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ພະອາຈານໃຫຍ່ ມະຫາບຸນມາ ສິມມະພົມ ເຖິງແມ່ນວ່າໄດ້ມໍລະນະພາບໄປແລ້ວ, ແຕ່ຍັງເຫຼືອໄວ້ຜົນງານ ແລະ ຄຸນງາມຄວາມດີທີ່ມີຕໍ່ປະເທດຊາດ ແລະ ພຸດທະສາສະໜາ, ພັກ, ລັດຖະບານ ແລະ ອົງການຈັດຕັ້ງຕ່າງໆ ທັງພາຍໃນ ແລະ ຕ່າງປະເທດ ເປັນທີ່ຍ້ອງຍໍສັນລະເສີນການປະກອບສ່ວນຕໍ່ປະເທດຊາດໃນການປະຕິວັດຕໍ່ສູ້ກູ້ຊາດເມື່ອກ່ອນ ແລະ ທັງອຸທິດຕົນໃຫ້ພຸດທະສາສະໜາ ແລະ ປະຊາຊົນລາວບັນດາເຜົ່າ ເປັນພະມະຫາເຖລະທີ່ມີຄວາມຮູ້ຄວາມສາມາດ, ມີບົດບາດອິດທິພົນ ເປັນທີ່ເຫຼື້ອມໃສສັດທາຂອງພະສົງ, ສາມະເນນ, ພຸດທະສາສະນິກະຊົນທັງພາຍໃນ ແລະ ຕ່າງປະເທດ, ເປັນຜູ້ທີ່ມີຄວາມໜັກແໜ້ນ ແລະ ເຄັ່ງຄັດໃນພະທຳວິໄນ, ປະຕິບັດກິດຈະວັດຂອງສົງ, ເປັນພະທີ່ຢູ່ລຽບງ່າຍ, ສັນໂດດ, ບໍ່ຖືຕົວ, ເປັນຜູ້ທີ່ມີຄວາມເມດຕາ, ມີຄວາມສາມັກຄີ, ປຸກລະດົມຂົນຂວາຍອອກຕົນຍາດໂຍມ ຜູ້ທີ່ມີສັດທາ, ສ້າງສາວັດວາອາຮາມ, ໂຮງຮຽນສົງ, ສ້າງຖະໜົນຫົນທາງ, ອະນຸເຄາະແກ່ປະຊາຊົນທີ່ໄດ້ຮັບຜົນກະທົບຈາກທຳມະຊາດ ແລະ ຜູ້ທີ່ຢູ່ເຂດຫ່າງໄກສອກຫຼີກ, ເທດສະໜາສັ່ງສອນພຸດທະສາສະນິກະຊົນໃຫ້ປະພຶດຕົນເປັນຄົນດີຂອງຊາດ, ເສີມສ້າງຄຸນນະທຳອັນດີງາມ ແລະ ເສີມສ້າງຄວາມສາມັກຄີປອງດອງຂອງປະຊາຊົນທັງປວງ. ເຖິງພະອາຈານໃຫຍ່ຈະມໍລະນະພາບໄປແລ້ວ, ແຕ່ຄຸນງາມຄວາມດີນັ້ນແມ່ນຍັງຈາລຶກໄປໃນຄວາມຊົງຈຳຕະຫຼອດໄປ ແລະ ເປັນແບບຢ່າງທີ່ດີໃຫ້ແກ່ພະສົງສາມະເນນ, ອອກຕົນຍາດໂຍມໃນການດຳລົງຊີວິດ. ເປີດກອງປະຊຸມໃຫຍ່ຜູ້ແທນອົງຄະນະພັກເມືອງສັງທອງຄັ້ງທີ 6 ເພື່ອເປັນການສະຫຼຸບຕີລາຄາຄືນການຈັດຕັ້ງປະຕິບັດວຽກງານ ແລະ ກໍຊີ້ນຳນຳພາຂອງອົງຄະນະພັກໃນຕະຫຼອດໄລຍະ 5 ປີທີ່ຜ່ານມາ, ເຊິ່ງກໍເຫັນວ່າໄດ້ມີບາດກ້າວຂະຫຍາຍຕົວ ປີ 2024 ລວມຍອດຜະລິດຕະພັນພາຍໃນ ກໍຄືພາຍໃນເມືອງ ແມ່ນມີການຂະຫຍາຍຕົວຢູ່ໃນລະດັບ 5.17 ສ່ວນຮ້ອຍ. ກອງປະຊຸມໃຫຍ່ຜູ້ແທນອົງຄະນະພັກເມືອງສັງທອງຄັ້ງທີ 6 ໄຂຂຶ້ນໃນວັນທີ 20 ພຶດສະພາ 2025 ທີ່ສະໂມສອນເມືອງ, ພາຍໃຕ້ການເປັນປະທານຂອງສະຫາຍ ຄຳສວຍ ອຸ່ນດາລາ ຮັກສາການເລຂາພັກເມືອງສັງທອງ, ເຂົ້າຮ່ວມມີສະຫາຍ ຊົງເລົ່າ ຍົງນູ ຮອງເລຂາຄະນະພັກນະຄອນຫຼວງວຽງຈັນ, ມີບັນດາສະຫາຍກຳມະການພັກເມືອງ, ເລຂາໜ່ວຍພັກ, ຫົວໜ້າພະແນກການ, ເຈົ້າເມືອງອ້ອມຂ້າງ ແລະ ຜູ້ແທນສົມບູນເຂົ້າຮ່ວມ. ກອງປະຊຸມໄດ້ຮັບຟັງບົດສະຫຼຸບຕີລາຄາບົດລາຍງານການເມືອງໃນຕະຫຼອດ 5 ປີຜ່ານມາ, ເຊິ່ງໄດ້ຍົກໃຫ້ເຫັນຜົນສຳເລັດຫຼາຍດ້ານ, ໂດຍສະເພາະໄດ້ເອົາໃຈໃສ່ຍົກສູງຄວາມຮັບຜິດຊອບຂອງຄະນະບໍລິຫານງານພັກທຸກຂັ້ນທົ່ວເມືອງສັງທອງ, ຈັດຕັ້ງປະຕິບັດທິດຫັນປ່ຽນໃໝ່ຂອງພັກຢ່າງຕັ້ງໜ້າ, ສຸມໃສ່ຄົ້ນຄວ້າສ້າງແຜນດຳເນີນງານ 5 ປີຂອງຄະນະບໍລິຫານງານພັກເມືອງ ແລະ ອົງການປົກຄອງທຸກຂັ້ນ, ການນຳໃຊ້ກົດລະບຽບພັກປະຊາຊົນປະຕິວັດລາວສະໄໝທີ 11, ການຈັດຕັ້ງເຊື່ອມຊຶມ ແລະ ຜັນຂະຫຍາຍມະຕິກອງປະຊຸມພັກໄປລວງດຽວກັບການສຶກສາອົບຮົມການເມືອງແນວຄິດ, ການກໍ່ສ້າງໜ່ວຍພັກປອດໃສ, ເຂັ້ມແຂງ, ໜັກແໜ້ນ, ຂະບວນການແຂ່ງຂັນຮັກຊາດ ແລະ ພັດທະນາ, ຫັນເຂົ້າສູ່ລວງເລິກການຈັດຕັ້ງປະຕິບັດຕົວຈິງໃນທຸກຂົງເຂດວຽກງານ, ຂະແໜງການ ແລະ ຮາກຖານບ້ານຢ່າງເປັນລະບົບ, ຖືເອົາການຈັດຕັ້ງເຜີຍແຜ່ເຊື່ອມຊຶມມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ, ຕິດພັນມະຕິກອງປະຊຸມໃຫຍ່ຄັ້ງທີ 7 ຂອງອົງຄະນະພັກນະຄອນຫຼວງວຽງຈັນ, ແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 9 ຂອງນະຄອນຫຼວງວຽງຈັນ, ມະຕິກອງປະຊຸມໃຫຍ່ຄັ້ງທີ 5 ຂອງຕົນ, ສາມາດຮັບປະກັນສະຖຽນລະພາບດ້ານການເມືອງຢ່າງໜັກແໜ້ນ, ພາຍໃນເມືອງມີຄວາມສະຫງົບ, ເປັນລະບຽບຮຽບຮ້ອຍໂດຍພື້ນຖານ, ສ້າງເງື່ອນໄຂໃຫ້ແກ່ການສ້າງສາພັດທະນາ ແລະ ການດຳລົງຊີວິດຂອງປະຊາຊົນບັນດາເຜົ່າຊາວເມືອງສັງທອງ. ຍ້ອນພວກເຮົາຈະໄດ້ພ້ອມກັນຕີລາຄາທົບທວນຢ່າງເລິກເຊິ່ງຕໍ່ກັບການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 5 ທີ່ຜ່ານມາ, ຕີລາຄາຜົນໄດ້ຮັບ, ຂໍ້ຄົງຄ້າງ, ຖອດຖອນໄດ້ບົດຮຽນຈາກການປະຕິບັດຕົວຈິງ. ບົນພື້ນຖານດັ່ງກ່າວ ຈະໄດ້ສ້າງທິດທາງ ແລະ ໜ້າທີ່ຕາມແຜນພັດທະນາເສດຖະກິດສັງຄົມ 5 ປີໃນຕໍ່ໜ້າ 2025 ຫາ 2029. ກອງປະຊຸມໃຫຍ່ຄັ້ງນີ້ຈະໄດ້ປ່ອນບັດຄັດເລືອກເອົາຄະນະບໍລິຫານງານພັກເມືອງສັງທອງສະໄໝທີ 6 ເພື່ອນຳພາພວກເມືອງສັງທອງປະຕິບັດມະຕິກອງປະຊຸມໃຫຍ່ຄັ້ງນີ້ໃຫ້ປາກົດຜົນເປັນຈິງ. ພ້ອມນັ້ນກໍຈະໄດ້ປ່ອນບັດຄັດເລືອກເອົາຜູ້ແທນໄປຮ່ວມກອງປະຊຸມໃຫຍ່ອົງຄະນະພັກນະຄອນຫຼວງວຽງຈັນຄັ້ງທີ 8. ດັ່ງນັ້ນ, ຂ້າພະເຈົ້າຫວັງຢ່າງຍິ່ງວ່າບັນດາສະຫາຍຈະພ້ອມກັນເຊີດຊູຄວາມຮັບຜິດຊອບການເມືອງຂອງຕົນ, ເສີມຂະຫຍາຍສິດປະຊາທິປະໄຕຢ່າງແຂງແຮງ, ສຸມຈິດ, ສຸມສະຕິປັນຍາ, ຄວາມຕັດສິນໃຈຢ່າງຖືກຕ້ອງເຂົ້າໃນການຄົ້ນຄວ້າປະກອບຄຳເຫັນ, ພ້ອມກັນຕຶກຕອງບັນຫາຢ່າງຖີ່ຖ້ວນ, ເລິກເຊິ່ງ, ເຮັດໃຫ້ທຸກເນື້ອໃນກອງປະຊຸມໃຫຍ່ຂອງພວກເຮົາຄັ້ງນີ້ໄດ້ຮັບການຕົກລົງ ຮັບຮອງຢ່າງມີຄວາມເປັນເອກະພາບສູງ ແລະ ບັນລຸຜົນສຳເລັດຕາມລະດັບ ແລະ ຄາດໝາຍທີ່ວາງໄວ້. ນະເວລາທີ່ມີຄວາມໝາຍທາງດ້ານປະຫວັດສາດຂອງເມືອງສັງທອງ, ໃນນາມຄະນະປະທານກອງປະຊຸມ, ຂ້າພະເຈົ້າຂໍປະກາດເປີດກອງປະຊຸມໃຫຍ່ຜູ້ແທນອົງຄະນະພັກເມືອງສັງທອງຄັ້ງທີ 6 ຢ່າງເປັນທາງການ ນັບແຕ່ເວລານີ້ເປັນຕົ້ນໄປ. ຂໍຂອບໃຈ. ວຽກງານກໍ່ສ້າງພັກ, ອົງຄະນະພັກເມືອງໄດ້ເອົາໃຈໃສ່ນຳພາປັບປຸງກໍ່ສ້າງພັກຕາມຫ້າຫຼັກການ, ສາມທິດນຳທີ່ກຳນົດໄວ້ໃນກົດລະບຽບພັກສະໄໝທີ 11 ວາງອອກ, ຖືສຳຄັນວຽກງານສຶກສາອົບຮົມການເມືອງແນວຄິດ. ຄະນະພັກແຕ່ລະຂັ້ນໄດ້ນຳເອົາແນວທາງນະໂຍບາຍ, ມະຕິ, ຄຳສັ່ງ, ກົດໝາຍ ແລະ ນິຕິກຳຕ່າງໆ ນຳມາເຜີຍແຜ່ຈັດຕັ້ງເຊື່ອມຊຶມໃຫ້ພະນັກງານ, ສະມາຊິກພັກ, ທະຫານ, ຕຳຫຼວດ, ຕະຫຼອດຮອດພໍ່ແມ່ປະຊາຊົນໃຫ້ຮັບຮູ້, ເຂົ້າໃຈ ແລະ ເປັນເອກະພາບກັບທັດສະນະຂອງພັກ, ກ້າວໄປສູ່ການຈັດຕັ້ງປະຕິບັດຕົວຈິງ, ໂດຍສະເພາະມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ, ມະຕິກອງປະຊຸມໃຫຍ່ຄັ້ງທີ 7 ຂອງອົງຄະນະພັກນະຄອນຫຼວງວຽງຈັນ, ມະຕິກອງປະຊຸມໃຫຍ່ຄັ້ງທີ 5 ຂອງຕົນ, ຕິດພັນກັບການຈັດຕັ້ງປາຖະກະຖາ ຫວນຄືນມູນເຊື້ອສຳຄັນຕ່າງໆຂອງຊາດ, ຂອງພັກ, ຜ່ານການຈັດຕັ້ງປະຕິບັດ ສາມາດຍົກສູງຄຸນທາດການເມືອງ, ຄຸນສົມບັດສິນທຳປະຕິວັດ, ນ້ຳໃຈຮັກຊາດ, ຮັກລະບອບປະຊາທິປະໄຕປະຊາຊົນ, ຄວາມເຊື່ອໝັ້ນຕໍ່ການນຳພາຂອງພັກ ແລະ ຄວາມຮັກສາມັກຄີພາຍໃນມີຄວາມໜັກແໜ້ນ. ທົ່ວເມືອງມີ 84 ໜ່ວຍພັກຮາກຖານ, ມີສາມຄະນະພັກຮາກຖານ, ມີສະມາຊິກພັກທັງໝົດ 1,363 ສະຫາຍ, ຍິງ 343 ສະຫາຍ. 5 ປີຜ່ານມາ, ຂະຫຍາຍໜ່ວຍພັກຮາກຖານໄດ້ແປດໜ່ວຍ, ສາມາດແກ້ໄຂໜ່ວຍພັກໜຶ່ງ, ຊີ້ນຳຫຼາຍຫ້ອງການໄດ້ 100 ສ່ວນຮ້ອຍ ແລະ ຂະຫຍາຍສະມາຊິກພັກໄດ້ 381 ສະຫາຍ, ລື່ນແຜນການ 27 ສ່ວນຮ້ອຍ, ສ້າງໜ່ວຍພັກປອດໃສ, ເຂັ້ມແຂງ, ໜັກແໜ້ນ, ສະເລ່ຍໃນ 5 ປີເທົ່າກັບ 86 ສ່ວນຮ້ອຍ, ມີສະມາຊິກພັກສະເລ່ຍໃນ 5 ປີເທົ່າກັບ 88.5 ສ່ວນຮ້ອຍ. ໃນປີ 2024 ລວມຍອດຜະລິດຕະພັນພາຍໃນເມືອງຂະຫຍາຍຕົວຢູ່ໃນລະດັບ 5.17 ສ່ວນຮ້ອຍ, ລວມມູນຄ່າຍອດຜະລິດຕະພັນພາຍໃນ 2,178 ຕື້ກີບ, ເກີນແຜນ 34 ສ່ວນຮ້ອຍ, ສະເລ່ຍຕໍ່ຫົວຄົນ 63.43 ລ້ານກີບ, ເກີນແຜນ 40 ສ່ວນຮ້ອຍ, ເທົ່າກັບ 2,883 ໂດລາສະຫະລັດຕໍ່ຄົນຕໍ່ປີ. ໃນນັ້ນ, ຂະແໜງກະສິກຳກວມເອົາ 37.02 ສ່ວນຮ້ອຍ, ຂະແໜງອຸດສາຫະກຳກວມ 49.57 ສ່ວນຮ້ອຍ, ຂະແໜງການບໍລິການກວມເອົາ 13.27 ສ່ວນຮ້ອຍ. ການຂຸດຄົ້ນຊຸກຍູ້ ແລະ ຄຸ້ມຄອງພື້ນຖານລາຍຮັບ ໄດ້ຫັນເຂົ້າສູ່ລະບົບທັນສະໄໝ, ເຂົ້າໃນການຈັດເກັບລາຍຮັບ ແລະ ຄຸ້ມຄອງລາຍຈ່າຍ, ເປັນຕົ້ນລະບົບ Tax RIS ແລະ ອື່ນໆ, ສາມາດຈັດເກັບລາຍຮັບເຂົ້າງົບປະມານ ທຽບໃສ່ສະໄໝຜ່ານມາເພີ່ມຂຶ້ນ 40,713 ຕື້ກີບ, ເທົ່າກັບ 141.86 ສ່ວນຮ້ອຍ, ລື່ນແຜນການ 52.85 ສ່ວນຮ້ອຍ. ພ້ອມນີ້, ກອງປະຊຸມໄດ້ວາງທິດທາງລວມ, ຄາດໝາຍສູ້ຊົນ ແລະ ໜ້າທີ່ຈຸດສຸມໃນ 5 ປີຕໍ່ໜ້າ, ແຕ່ປີ 2025 ຫາ 2029 ແລະ ປ່ອນບັດຄັດເລືອກເອົາຄະນະບໍລິຫານງານພັກເມືອງຊຸດໃໝ່ຕື່ມອີກ. ກອງປະຊຸມຈະດຳເນີນເປັນເວລາ 2 ວັນຈຶ່ງຈະສຳເລັດ. ໃນວັນທີ 20 ພຶດສະພາ 2025 ຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວ ສະພາແຫ່ງຊາດ ໄດ້ມີການຈັດກອງປະຊຸມໃຫຍ່ສະໄໝທີ 5. ກອງປະຊຸມພາຍໃຕ້ການເປັນປະທານຂອງສະຫາຍ ພອນແກ້ວ ຕົ້ນວໍລະຈິດ ເລຂາຄະນະບໍລິຫານງານຊາວໜຸ່ມສະພາແຫ່ງຊາດ, ໃຫ້ກຽດເຂົ້າຮ່ວມຂອງສະຫາຍ ທັນຕາ ກອງຜາລີ ກຳມະການຄະນະບໍລິຫານງານພັກສະພາແຫ່ງຊາດ, ຜູ້ຊີ້ນຳອົງການຈັດຕັ້ງມະຫາຊົນ, ສະຫາຍ ທອງລີ ສີສຸລິດ ຮອງເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ, ໂດຍມີຮອງເລຂາຄະນະບໍລິຫານງານຊາວໜຸ່ມ ແລະ ສະມາຊິກຊາວໜຸ່ມສະພາແຫ່ງຊາດເຂົ້າຮ່ວມ. ສະຫາຍ ໄກມະນິນ ເທບບົວລີ ຮອງເລຂາຄະນະບໍລິຫານງານຊາວໜຸ່ມສະພາແຫ່ງຊາດ ໄດ້ຜ່ານບົດລາຍງານການເມືອງ ແລະ ທິດທາງແຜນການຂອງທາງຄະນະບໍລິຫານງານຊາວໜຸ່ມສະພາແຫ່ງຊາດ 5 ປີໃນຕໍ່ໜ້າ, ເຊິ່ງ 5 ປີທີ່ຜ່ານມາ ຄະນະບໍລິຫານງານຊາວໜຸ່ມສະພາແຫ່ງຊາດແມ່ນໄດ້ເອົາໃຈໃສ່ໃນການນຳພາບັນດາໜ່ວຍຊາວໜຸ່ມຮາກຖານ ແລະ ສະມາຊິກຊາວໜຸ່ມ ສ້າງຂະບວນການຕ່າງໆ ໂດຍຕິດພັນກັບວິຊາສະເພາະຢ່າງກວ້າງຂວາງ, ເປັນຂະບວນການທີ່ຟົດຟື້ນ ແລະ ມີຜົນສຳເລັດເປັນກ້າວໆ. ໂດຍສະເພາະກໍແມ່ນຄະນະບໍລິຫານງານຊາວໜຸ່ມໄດ້ເອົາໃຈໃສ່ ແລະ ຊຸກຍູ້ສະມາຊິກຊາວໜຸ່ມຕັ້ງໜ້າປະຕິບັດວຽກງານວິຊາສະເພາະ ເພື່ອເປັນເສນາທິການຫຼັກໃນການຄົ້ນຄວ້າ, ຮ່າງເນື້ອໃນ, ເກັບກຳ, ສັງລວມຂໍ້ມູນໃຫ້ແກ່ຄະນະປະຈຳສະພາແຫ່ງຊາດ, ກຳມາທິການ, ຄະນະເລຂາທິການສະພາແຫ່ງຊາດ, ກົງຈັກທີ່ຄະນະປະຈຳສະພາແຫ່ງຊາດສ້າງຕັ້ງໃນການປະຕິບັດພາລະບົດບາດ, ນິຕິບັນຍັດ, ຂໍ້ຕົກລົງບັນຫາທີ່ສຳຄັນພື້ນຖານຂອງປະເທດຊາດ ແລະ ຕິດຕາມກວດກາການປະຕິບັດລັດຖະທຳມະນູນ ແລະ ກົດໝາຍໃຫ້ມີປະສິດທິຜົນສູງ. ກອງປະຊຸມຄັ້ງນີ້ກໍໄດ້ມີການມອບໃບຢັ້ງຢືນສີ່ບຸກ ແລະ ທຸງໄຊນຳໜ້າຂະບວນການສີ່ບຸກໃຫ້ແກ່ທາງຄະນະຊາວໜຸ່ມສະພາແຫ່ງຊາດ. ພ້ອມກັນນັ້ນກໍໄດ້ຜ່ານບົດສຳຫຼວດການນຳພາຂອງຄະນະບໍລິຫານງານຊາວໜຸ່ມສະພາແຫ່ງຊາດສະໄໝທີ 4, ມອບຫຼຽນຊາວໜຸ່ມຕະລຸມບອນ ແລະ ໃບຍ້ອງຍໍໃຫ້ແກ່ຄະນະບໍລິຫານງານຊາວໜຸ່ມສະພາແຫ່ງຊາດສະໄໝທີ 4, ພ້ອມທັງມີການປ່ອນບັດຄັດເລືອກເອົາຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວສະພາແຫ່ງຊາດຊຸດໃໝ່. ກອງປະຊຸມຄັ້ງປະຖົມມະລຶກໄດ້ເປັນເອກະພາບເລືອກເອົາສະຫາຍ ສົມບູນ ໂຄດໄຊ ເປັນເລຂາຄະນະບໍລິຫານງານຊາວໜຸ່ມສະພາແຫ່ງຊາດ ແລະ ເລືອກເອົາສະຫາຍ ສົມຈິດ ພົມມາໄຊ ເປັນຮອງ ເປັນປະທານກວດກາ ແລະ ສະຫາຍ ທັນຕາ ກອງພາລີ, ສະຫາຍ ທອງລີ ສີສຸລິດ ກໍໄດ້ໃຫ້ກຽດໂອ້ລົມ, ເຊິ່ງໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ກັບທາງຄະນະບໍລິຫານງານ ແລະ ສະມາຊິກຊາວໜຸ່ມສະພາແຫ່ງຊາດທີ່ຍາດໄດ້ຜົນງານໃນໄລຍະທີ່ຜ່ານມາ ແລະ ເພື່ອເຮັດໃຫ້ສຳເລັດໜ້າທີ່ທີ່ວາງອອກໃນປີຕໍ່ໜ້ານີ້ ກໍຄື 5 ປີຕໍ່ໜ້າ ຈະຕ້ອງໄດ້ເອົາໃສ່ໃຈ ກໍຕ້ອງໄດ້ຖືເອົາວຽກງານຂອງການສຶກສາອົບຮົມການເມືອງແນວຄິດໃຫ້ແກ່ຊາວໜຸ່ມເຮົາໄດ້ມີຄວາມເຂົ້າໃຈເຖິງຄຸນຄ່າຂອງສັນຕິພາບເອກະລາດ ທີ່ການນຳ ແລະ ນັກປະຕິວັດໄດ້ເສຍສະຫຼະເລືອດເນື້ອເພື່ອພວກເຮົາໃນວັນນີ້. ທັງນີ້ກໍເພື່ອເປັນການເຮັດໃຫ້ສະມາຊິກຊາວໜຸ່ມມີທັດສະນະຫຼັກໝັ້ນການເມືອງທີ່ໜັກແໜ້ນ, ມີຄຸນສົມບັດສິນທຳປະຕິວັດ ແລະ ເຊື່ອໝັ້ນຕໍ່ການນຳພາຂອງພັກ, ເອົາໃຈໃສ່ໃນການປັບປຸງກົງຈັກການຈັດຕັ້ງຂອງຊາວໜຸ່ມສະພາແຫ່ງຊາດໃຫ້ກະທັດຮັດ ແລະ ໃຫ້ສອດຄ່ອງກັບກົງຈັກຂອງສະພາແຫ່ງຊາດທີ່ກຳລັງຄົ້ນຄວ້າ ເພື່ອປັບປຸງຕາມທິດຊີ້ນຳຂອງພັກ, ເອົາໃຈໃສ່ໃນການປັບປຸງແຜນການ ກໍຄືແຜນວິທີການເຮັດວຽກ ແລະ ລະບອບສ່ອງແສງລາຍງານໃຫ້ເປັນປົກກະຕິ, ຍົກສູງຕໍ່ກັບການຈັດຕັ້ງປະຕິບັດ ແລະ ເປັນແບບຢ່າງນຳໜ້າໃນການປະຕິບັດວຽກງານຊາວໜຸ່ມ. ສູນກາງແນວລາວສ້າງຊາດໄດ້ຈັດກອງປະຊຸມເຜີຍແຜ່ເຊື່ອມຊຶມນິຕິກຳກ່ຽວກັບການຕ້ານຢາເສບຕິດລະດັບຊາດ ແລະ ກໍການສຳຫຼວດພົນລະເມືອງທີ່ຢູ່ອາໄສທົ່ວປະເທດ, ການເຄື່ອນໄຫວວຽກງານປ້ອງກັນພາຍໃນຂອງສູນກາງແນວລາວສ້າງຊາດ. ການເຜີຍແຜ່ເຊື່ອມຊຶມນິຕິກຳກ່ຽວກັບການຕ້ານຢາເສບຕິດລະດັບຊາດ ແລະ ເອກະສານທີ່ສຳຄັນ ແມ່ນໄດ້ຈັດຂຶ້ນໃນມື້ວານນີ້ ວັນທີ 20 ພຶດສະພາ 2025 ໂດຍການເປັນປະທານຂອງສະຫາຍນາງ ສີພະຈັນ ນັນທະວົງສາ ຮອງປະທານສູນກາງແນວລາວສ້າງຊາດ, ຊີ້ນຳວຽກງານປ້ອງກັນພາຍໃນ. ພ້ອມກັນນີ້ກໍມີບັນດາຜູ້ຕາງໜ້າຈາກອົງການຈັດຕັ້ງທີ່ກ່ຽວຂ້ອງ ສູນກາງແນວລາວສ້າງຊາດເຂົ້າຮ່ວມ. ຜູ້ເຂົ້າຮ່ວມໄດ້ມີການຮັບຟັງການສະຫຼຸບການເຄື່ອນໄຫວຄະນະປ້ອງກັນພາຍໃນຂອງສູນກາງແນວລາວສ້າງຊາດປີ 2024 ແລະ ແຜນການປີ 2025, ຂໍ້ຕົກລົງຂອງຄະນະປະຈຳສູນກາງແນວລາວສ້າງຊາດ ສະບັບເລກທີ 52/ຄປຈ ລົງວັນທີ 13 ກຸມພາ 2024 ວ່າດ້ວຍການແຕ່ງຕັ້ງກອງເລຂາຄະນະກຳມະການແກ້ໄຂບັນຫາຢາເສບຕິດລະດັບຊາດ, ຂໍ້ຕົກລົງຂອງຄະນະປະຈຳສູນກາງແນວລາວສ້າງຊາດ ສະບັບເລກທີ 289/ຄປຈ ລົງວັນທີ 21 ສິງຫາ 2024 ວ່າດ້ວຍການແຕ່ງຕັ້ງກອງເລຂາຊ່ວຍວຽກຄະນະລະດັບຊາດ ໃນການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດຄັ້ງທີ 5 ປະຈຳປີ 2025 ຂອງສູນກາງແນວລາວສ້າງຊາດ. ຜ່ານແຜນການເຄື່ອນໄຫວວຽກງານຕ້ານຢາເສບຕິດຂອງສູນກາງແນວລາວສ້າງຊາດປີ 2024 ແລະ ແຜນການເຄື່ອນໄຫວປີ 2025, ຜ່ານແຜນການເຄື່ອນໄຫວວຽກງານການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສຄັ້ງທີ 5 ປີ 2025 ແລະ ຮັບຟັງການເຜີຍແຜ່ເອກະສານກ່ຽວກັບການແກ້ໄຂບັນຫາຢາເສບຕິດ ກະຊວງປ້ອງກັນຄວາມສະຫງົບ ເພື່ອໃຫ້ບັນດາສະຫາຍຄະນະຮັບຜິດຊອບ ພ້ອມທັງພະນັກງານທີ່ກ່ຽວຂ້ອງໄດ້ມີຄວາມຮັບຮູ້ເຂົ້າໃຈນິຕິກຳກ່ຽວກັບວຽກງານການຕ້ານຢາເສບຕິດລະດັບຊາດ, ການສຳຫຼວດພົນລະເມືອງທີ່ຢູ່ອາໄສທົ່ວປະເທດ ແລະ ກໍການເຄື່ອນໄຫວວຽກງານປ້ອງກັນພາຍໃນຂອງສູນກາງແນວລາວສ້າງຊາດ, ພ້ອມກັນນຳໄປຈັດຕັ້ງປະຕິບັດເຂົ້າໃນວຽກງານຕົວຈິງໃຫ້ເປັນປົກກະຕິ, ທັນເວລາ ແລະ ມີປະສິດທິຜົນ. ປັດຈຸບັນຄະນະປ້ອງກັນພາຍໃນຂອງສູນກາງແນວລາວສ້າງຊາດແມ່ນປະກອບມີ 10 ສະຫາຍ, ໃນນັ້ນປະກອບມີຮອງປະທານສູນກາງແນວລາວສ້າງຊາດໜຶ່ງສະຫາຍ, ຫົວໜ້າກົມໜຶ່ງສະຫາຍ, ຮອງກົມສອງສະຫາຍ, ມີພະນັກງານຂັ້ນພະແນກ ແລະ ວິຊາການຫົກສະຫາຍ. ນອກຈາກນັ້ນກໍຍັງມີໜ່ວຍງານປ້ອງກັນສຳນັກງານສູນກາງແນວລາວສ້າງຊາດ 11 ສະຫາຍ, ເຊິ່ງຕາງໜ້າແຕ່ລະກົມ ແລະ ກໍໜ່ວຍຕຳຫຼວດປ້ອງກັນທີ່ຕັ້ງແປດສະຫາຍ, ລວມທັງໝົດແມ່ນ 29 ສະຫາຍ. ທ່ານຜູ້ຊົມທີ່ເຄົາລົບ, ໃນເດືອນເມສາ 2025 ນີ້ ທາງສາທາລະນະລັດ ປະຊາທິປະໄຕ ປະຊາຊົນລາວເຮົາແມ່ນໄດ້ສາມາດສົ່ງອອກສິນຄ້າໄປຍັງຕ່າງປະເທດ, ເຊິ່ງບັນລຸໄດ້ເຖິງ 813 ລ້ານກວ່າໂດລາສະຫະລັດ, ເຊິ່ງເພີ່ມຂຶ້ນແມ່ນ 6.14 ສ່ວນຮ້ອຍ ຖ້າວ່າທຽບໃສ່ໄລຍະດຽວກັນຂອງປີກາຍນີ້. ເຊິ່ງນີ້ກໍເປັນການອີງຕາມຕົວເລກຂອງທາງກົມການຄ້າຕ່າງປະເທດ. ໂດຍມູນຄ່າຂອງການຄ້າສອງສ່ວນຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວໃນເດືອນເມສາ ແມ່ນສາມາດບັນລຸໄດ້ທັງໝົດແມ່ນ 1,570,320,000 ກວ່າໂດລາສະຫະລັດ. ໃນນັ້ນ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວໄດ້ນຳເຂົ້າສິນຄ້າປະມານ 757,200,000 ກວ່າໂດລາສະຫະລັດ, ເຮັດໃຫ້ການຄ້າຕ່າງປະເທດຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວນີ້ໄດ້ດຸນການຄ້າຢູ່ທີ່ 55,900,000 ກວ່າໂດລາສະຫະລັດ. ໃນໄລຍະ 4 ເດືອນທຳອິດຂອງປີ 2025 ນີ້, ມູນຄ່າການຄ້າຕ່າງປະເທດທັງໝົດແມ່ນບັນລຸຢູ່ທີ່ 6,195,320 ກວ່າໂດລາສະຫະລັດ, ເຊິ່ງເພີ່ມຂຶ້ນແມ່ນ 1.37 ສ່ວນຮ້ອຍ ໄລຍະດຽວກັນຂອງປີ 2024. ສິນຄ້າທີ່ ສປປ ລາວ ເຮົາສົ່ງອອກຫຼາຍທີ່ສຸດໃນເດືອນເມສາທີ່ຜ່ານມາ ແມ່ນເຄື່ອງໃຊ້ໄຟຟ້າ ແລະ ອຸປະກອນເຄື່ອງໃຊ້ໄຟຟ້າ, ເຊິ່ງບັນລຸຢູ່ທີ່ 150,741,000 ກວ່າໂດລາສະຫະລັດ. ຮອງລົງມາກໍແມ່ນຄຳແທ່ງ ແລະ ຄຳປະສົມ ມູນຄ່າຢູ່ທີ່ 66,533,000 ກວ່າໂດລາສະຫະລັດ, ມັນຕົ້ນຢູ່ທີ່ມູນຄ່າ 48,205,000 ກວ່າໂດລາສະຫະລັດ ແລະ ນອກຈາກນັ້ນກໍຍັງມີເກືອກາລີ ແລະ ເຈ້ຍ ພ້ອມທັງເຄື່ອງທີ່ເຮັດດ້ວຍເຈ້ຍ. ສ່ວນວ່າສິນຄ້າທີ່ ສປປ ລາວ ເຮົານຳເຂົ້າຫຼາຍທີ່ສຸດກໍໄດ້ແກ່ຜະລິດຕະພັນເຄມີປະສົມສຳເລັດຮູບ ມູນຄ່າຢູ່ທີ່ 91,268,000 ກວ່າໂດລາສະຫະລັດ. ສ່ວນວ່ານ້ຳມັນກາຊວນຢູ່ທີ່ມູນຄ່າ 83,802,200 ຂໍອະໄພ, ມູນຄ່າຂອງນ້ຳມັນກາຊວນຢູ່ທີ່ 83,822,000 ກວ່າໂດລາສະຫະລັດ. ພາຫະນະທາງບົກທີ່ເປັນການນຳເຂົ້ານອກຈາກລົດຈັກ, ລົດໄຖ ມີມູນຄ່າຢູ່ທີ່ 67,800,000 ກວ່າໂດລາສະຫະລັດ. ນອກຈາກນັ້ນກໍຍັງມີອຸປະກອນກົນຈັກ ນອກຈາກເຄື່ອງກົນຈັກພາຫະນະ ແລະ ອື່ນໆ. ປະເທດທີ່ ສປປ ລາວ ເຮົາສົ່ງອອກສິນຄ້າຫຼາຍທີ່ສຸດໄດ້ແກ່ຈີນ ດ້ວຍມູນຄ່າແມ່ນ 278,600,000 ກວ່າໂດລາສະຫະລັດ. ເຊັ່ນດຽວກັນ, ການນຳເຂົ້າທີ່ມີມູນຄ່າແມ່ນ 297,651,000 ກວ່າໂດລາສະຫະລັດ ສະເພາະໃນເດືອນເມສາທີ່ຜ່ານມາ. ຂ່າວຕໍ່ໄປແມ່ນຈະກ່ຽວກັບວຽກງານສາທາລະນະສຸກ. ສາມອົງການຈັດຕັ້ງມະຫາຊົນ ກະຊວງສາທາລະນະສຸກ ເພິ່ນໄດ້ມີການບໍລິຈາກເລືອດ ເພື່ອເປັນການຊ່ວຍເຫຼືອສັງຄົມ ເນື່ອງໃນໂອກາດຄຳນັບຮັບຕ້ອນ 3 ວັນປະຫວັດສາດ ສະເຫຼີມສະຫຼອງວັນແພດລາວຄົບຮອບ 60 ປີ, ຄຳນັບຮັບຕ້ອນກອງປະຊຸມໃຫຍ່ອົງຄະນະພັກກະຊວງສາທາລະນະສຸກໃນສະໄໝທີ 10. ການບໍລິຈາກເລືອດຄັ້ງນີ້ຖືວ່າເປັນກິດຈະກຳການບໍລິຈາກເລືອດເພື່ອຊ່ວຍເຫຼືອສັງຄົມ, ຈັດຂຶ້ນເນື່ອງໃນໂອກາດ 3 ວັນປະຫວັດສາດ ເຊັ່ນວ່າວັນສະເຫຼີມສະຫຼອງວັນແພດລາວຄົບຮອບ 60 ປີ, ຄຳນັບຮັບຕ້ອນກອງປະຊຸມໃຫຍ່ຂອງອົງຄະນະພັກກະຊວງສາທາລະນະສຸກສະໄໝທີ 10. ການບໍລິຈາກເລືອດຄັ້ງນີ້ແມ່ນຖືວ່າເປັນຄັ້ງທີ 7 ທ່ານຜູ້ຊົມ ຂອງສາມອົງການຈັດຕັ້ງມະຫາຊົນກະຊວງສາທາລະນະສຸກຈັດຂຶ້ນ, ເຊິ່ງເພິ່ນໄດ້ຈັດຂຶ້ນໃນປີ 2022 ແມ່ນຈັດຢູ່ສອງຄັ້ງເນາະ ແລະກໍຄັ້ງທີ 1 ຈຳນວນເລືອດທີ່ໄດ້ຮັບບໍລິຈາກທັງໝົດກໍແມ່ນ 247 ຖົງ, ຄັ້ງທີ 2 ໄດ້ຈຳນວນ 111 ຖົງ ແລະ ຄັ້ງທີ 3 ມີຈຳນວນ 162 ຖົງ, ຄັ້ງທີ 4 ແມ່ນ 185 ຖົງ, ຄັ້ງທີ 5 ແມ່ນມີ 149 ຖົງ, ຄັ້ງທີ 6 106 ຖົງ ແລະ ໃນຄັ້ງນີ້ຄັ້ງທີ 7 ເຊິ່ງໄດ້ເລືອດມາຈຳນວນທັງໝົດແມ່ນ 168 ຖົງ. ສູນເລືອດແຫ່ງຊາດ ແລະກໍສູນເລືອດແຂວງໃນຂອບເຂດທົ່ວປະເທດ ແມ່ນມີຄວາມຫຍຸ້ງຍາກຫຼາຍໃນການເອີ້ນວ່າຊອກຫາເລືອດ ຫຼືວ່າເຄື່ອນໄຫວອອກບໍລິຈາກເລືອດຕາມສະຖານທີ່ຕ່າງໆ ຕາມແຜນກຳນົດໄວ້ ແລະ ບາງຄັ້ງກໍບໍ່ໄດ້ຕາມຈຳນວນທີ່ຄາດຫວັງໄວ້. ແຕ່ຄວາມຕ້ອງການເລືອດເນາະ ປັດຈຸບັນນີ້ທ່ານຜູ້ຊົມ ຫຼືວ່າສ່ວນປະກອບຂອງເລືອດ ເຂົ້າໃນການປິ່ນປົວຂອງຄົນເຈັບຢູ່ໂຮງໝໍແຫ່ງຕ່າງໆ ໃນຂອບເຂດທົ່ວປະເທດ ບໍ່ວ່າຈະເປັນທາງສູນກາງ ຫຼືວ່າທາງຕ່າງແຂວງທ້ອງຖິ່ນເອງກໍດີ ແມ່ນບໍ່ໄດ້ຫຼຸດລົງໃນແຕ່ລະວັນ ເອື້ອຍພັນງາມ ໝາຍຄວາມວ່າມີການເພີ່ມຂຶ້ນ ມີຄວາມຕ້ອງການເລືອດເພີ່ມຂຶ້ນ ເພາະວ່າສາເຫດການເຂົ້າມາປິ່ນປົວຢູ່ໂຮງໝໍເນາະ ກໍມີຫຼາຍໆສາເຫດ ເຈົ້າ ອາດຈະເລື່ອງຂອງອຸບັດຕິເຫດແດ່ ພະຍາດປະຈຳຕົວແດ່ ແມ່ເກີດລູກໃໝ່ ແລະກໍອື່ນໆເນາະ ໄຂ້ຍຸງ ໄຂ້ເລືອດອອກ ບາງເທື່ອກໍຍັງຕ້ອງການເລືອດ. ສະນັ້ນ ຄວາມຕ້ອງການຂອງເລືອດໃນແຕ່ລະວັນນີ້ແມ່ນມີຈຳນວນທີ່ເພີ່ມຂຶ້ນ ແຕ່ໃນເວລາດຽວກັນ ການບໍລິຈາກເລືອດແມ່ນຍັງບໍ່ພຽງພໍໃນແຕ່ລະວັນ. ດັ່ງນັ້ນ ຈຶ່ງມີຄວາມຈຳເປັນທີ່ພວກເຮົາຈະຕ້ອງໄດ້ສືບຕໍ່ໃນການປຸກລະດົມຂົນຂວາຍບໍລິຈາກເລືອດຢ່າງເປັນປະຈຳ ແລະກໍຕໍ່ເນື່ອງ, ດັ່ງຄຳຂວັນທີ່ວ່າ ໃຫ້ເລືອດຄືໃຫ້ຊີວິດ, ບໍລິຈາກເລືອດແມ່ນຮັກຊາດ ແລະ ພັດທະນາ, ເລືອດໜຶ່ງຢົດເພື່ອອະນາຄົດຂອງຊາດ, ສິນໄຊແຫ່ງຍຸກສະໄໝຮ່ວມໃຈບໍລິຈາກເລືອດ, ບໍລິຈາກເລືອດແມ່ນພະລັງແຫ່ງ ເອີ້ນວ່າເປັນພະລັງແຫ່ງຄວາມສາມັກຄີ, ມາຮ່ວມກັນບໍລິຈາກເລືອດເພື່ອ ພື່ອຊ່ວຍເຫຼືອຊີວິດ. ຄຳເວົ້ານີ້ກໍຍັງເປັນຄຳເວົ້າທີ່ຢາກເຊີນຊວນທຸກຄົນ ບໍ່ວ່າຍິງຫຼືຊາຍ ຢູ່ໃນເກນອາຍຸທີ່ສາມາດບໍລິຈາກເລືອດໄດ້ ນ້ຳໜັກທີ່ບໍລິຈາກເລືອດໄດ້ ສຸຂະພາບດີ ເລືອດມີຄວາມປອດໄພ ສຸຂະພາບແຂງແຮງ ສົມບູນເນາະ. ບາງຄົນນີ້ຕ້ອງການຢາກຈະບໍລິຈາກເລືອດກໍຈິງ ແຕ່ວ່າສຸຂະພາບບໍ່ແຂງແຮງ ສຸຂະພາບບໍ່ເອື້ອອຳນວຍ ກໍບໍ່ສາມາດບໍລິຈາກໄດ້. ແຕ່ວ່າໃນເບິ່ງເຖິງວ່າຕົວເລກຂອງຄວາມຕ້ອງການເລືອດນີ້ ເຫັນວ່າໃນແຕ່ລະວັນນີ້ຍັງມີຄວາມຕ້ອງການທີ່ນັບມື້ສູງຂຶ້ນ ແຕ່ວ່າການບໍລິຈາກເລືອດນີ້ຍັງບໍ່ທັນພຽງພໍເທື່ອ. ສະນັ້ນ ທ່ານຜູ້ຊົມທ່ານໃດທີ່ສຸຂະພາບແຂງແຮງ ສຸຂະພາບອຳນວຍ ກໍຢາກໃຫ້ຮ່ວມໃຈກັນບໍລິຈາກເລືອດ ເພາະວ່າເລືອດນີ້ມັນສາມາດແບ່ງປັນກັນໄດ້ ແຕ່ບໍ່ສາມາດຜະລິດໄດ້. ແລະກໍໃຫ້ຂໍ້ມູນເພີ່ມຕື່ມໜ້ອຍໜຶ່ງຈາກທາງສູນເລືອດແຫ່ງຊາດ ເພິ່ນບອກວ່າ ຜູ້ໃດທີ່ຈະໄປບໍລິຈາກເລືອດ ໃຫ້ກຽມຮ່າງກາຍໃຫ້ພ້ອມ ພັກຜ່ອນໃຫ້ພຽງພໍ ກິນອາຫານ ບໍ່ໃຫ້ອົດອາຫານໄປ ເຮົາຕ້ອງກິນອາຫານໄປ ແລະທີ່ສຳຄັນແມ່ນໃຫ້ຈິງໃຈກັບທ່ານໝໍ ໃຫ້ຜູ້ທີ່ເພິ່ນຈະເອົາເລືອດ ມີພະຍາດປະຈຳຕົວບໍ່ ກໍຕ້ອງບອກເພິ່ນ ຫຼືວ່າໄລຍະ 3 ວັນຜ່ານມານີ້ໄດ້ມີການດື່ມແອລກໍຮໍບໍ່ ກໍຕ້ອງຈິງໃຈວ່າບໍ່ໄດ້ດື່ມ ຖ້າວ່າຢາກບໍລິຈາກເລືອດ ເພາະວ່າມັນຈະສົ່ງຜົນຕໍ່ກັບເລືອດ ແລະກໍຫຼາຍໆສາເຫດ. ປະຕິບັດຕາມຄຳແນະນຳຂອງໝໍ ເພື່ອຈະໄດ້ສົ່ງຕໍ່ເລືອດທີ່ດີໃຫ້ກັບອີກຄົນທີ່ກຳລັງລໍຖ້າເລືອດຢູ່. ເຈົ້າ. ມາເບິ່ງທີ່ວຽກງານຂອງລາວ ແລະ ກູບາ ເພິ່ນຈະສືບຕໍ່ໃນການຮ່ວມມືກັນທາງດ້ານເສດຖະກິດ ແລະ ການຄ້າ. ເມື່ອມໍ່ໆມານີ້ ທ່ານ ມະໂນທອງ ວົງໄຊ ຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ເພິ່ນໄດ້ຕ້ອນຮັບການເຂົ້າຢ້ຽມກຳນັບພົບປະຂອງທ່ານນາງ ແອນນາ ເອີເທີ ວຽນວັນເດສ ເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມແຫ່ງສາທາລະນະລັດກູບາປະຈຳລາວ ພ້ອມດ້ວຍຄະນະ ເພື່ອຮ່ວມກັນປຶກສາຫາລື ແລະ ກໍສືບຕໍ່ໃນການຮ່ວມມືທາງດ້ານເສດຖະກິດການຄ້າຮ່ວມກັນ. ການຢ້ຽມຢາມພົບປະກັນໃນຄັ້ງນີ້ ກໍເພື່ອເປັນການປຶກສາຫາລືເຖິງການກະກຽມການເຂົ້າຮ່ວມງານວາງສະແດງສິນຄ້າສາກົນ ຮາວານາ ຄັ້ງທີ 38 ແລະ ເພື່ອສົ່ງເສີມສາຍພົວພັນທາງດ້ານການຄ້າລະຫວ່າງລັດຖະບານລາວ ແລະ ປະເທດກູບາ ແນໃສ່ໃນການສຶກສາ, ການຕະຫຼາດ, ການຄ້າ, ການບໍລິການ, ການລົງທຶນທີ່ມີທ່າແຮງ, ລວມໄປເຖິງການສົ່ງເສີມສິນຄ້າຂອງລາວອອກໄປຍັງປະເທດດັ່ງກ່າວນີ້, ໂດຍສະເພາະກໍແມ່ນໃນຂົງເຂດດັ່ງກ່າວນີ້ກໍໃຫ້ຫຼາຍຂຶ້ນໃນອະນາຄົດ. ພ້ອມດຽວກັນນີ້ກໍຍັງເປັນການລິເລີ່ມໃນການສ້າງໂຄງການຮ່ວມມືພັດທະນາຂະແໜງການຄ້າລະຫວ່າງສອງປະເທດ, ໂດຍສະເພາະກໍແມ່ນການແນໃສ່ເຊັນບົດບັນທຶກການຮ່ວມມືລະຫວ່າງກະຊວງອຸດສາຫະກຳ ແລະ ການຄ້າຂອງ ສປປ ລາວ ແລະ ກະຊວງການຄ້າ ແລະ ການລົງທຶນຕ່າງປະເທດຂອງສາທາລະນະລັດກູບາ. ໄດ້ມີການຫາລືການກະກຽມເຂົ້າຮ່ວມງານວາງສະແດງຈີນອາຊຽນຄັ້ງທີ 22 ທີ່ເພິ່ນຈະຈັດຂຶ້ນຢູ່ທີ່ນະຄອນໜານໜິງເນາະ ຢູ່ທາງເຂດປົກຄອງຕົນເອງເຜົ່າຈວງກວາງຊີ ສປ ຈີນ. ກອງປະຊຸມໄດ້ມີການສະເໜີກ່ຽວກັບງານວາງສະແດງຈີນອາຊຽນ, ການເຂົ້າຮ່ວມຂອງ ສປປ ລາວ ໃນງານ ກໍຄືໃນໄລຍະທີ່ຜ່ານມາ, ບົດບາດຄວາມສຳຄັນຂອງເມືອງແຫ່ງສະເໜ່ ແລະ ກໍແຜນການກະກຽມເຂົ້າຮ່ວມງານວາງສະແດງຈີນອາຊຽນຄັ້ງທີ 22 ປະຈຳປີ 2025 ຢູ່ທີ່ນະຄອນໜານໜິງ ສາທາລະນະລັດປະຊາຊົນຈີນ. ການສະເໜີກ່ຽວກັບງານວາງສະແດງຈີນອາຊຽນ, ບົດບາດຄວາມສຳຄັນຂອງເມືອງແຫ່ງສະເໜ່ ແລະ ແຜນການເຂົ້າຮ່ວມງານປີ 2025, ການສະເໜີແບບຈຳລອງຫ້ອງວາງສະແດງແຫ່ງຊາດລາວ, ແບບຈຳລອງເມືອງແຫ່ງສະເໜ່ແຂວງຫຼວງນ້ຳທາ, ການນຳສະເໜີກ່ຽວກັບແຜນການກະກຽມກອງປະຊຸມສົ່ງເສີມການຄ້າ ແລະ ການລົງທຶນລາວ-ຈີນ, ການແລກປ່ຽນບົດຮຽນທີ່ດີຕໍ່ກັບການເຂົ້າຮ່ວມງານວາງສະແດງຈີນອາຊຽນ ຈາກແຂວງຫົວພັນຄັ້ງທີ 21 ຜ່ານມາ. ການຈັດງານວາງສະແດງຈີນອາຊຽນ ຕັ້ງແຕ່ເລີ່ມຈັດ ແລະ ມາເຖິງປັດຈຸບັນ ແມ່ນໄດ້ 21 ຄັ້ງ, ເຊິ່ງເລີ່ມແຕ່ປີ 2004 ເປັນຕົ້ນມາ. ໃນປີ 2024 ແຂວງຫົວພັນຖືກຄັດເລືອກເປັນເມືອງແຫ່ງສະເໜ່ ເຂົ້າຮ່ວມງານວາງສະແດງດັ່ງກ່າວ, ສ່ວນວ່າແຂວງຫຼວງນ້ຳທາ ແມ່ນຍັງເປັນແຂວງທີ່ເອີ້ນວ່າສັງເກດການ. ມາໃນປີ 2025 ແຂວງຫຼວງນ້ຳທາໄດ້ຖືກຮັບຮອງຈາກລັດຖະບານ ເປັນເມືອງແຫ່ງສະເໜ່ໃນການເຂົ້າຮ່ວມງານວາງສະແດງຈີນອາຊຽນຄັ້ງທີ 22 ທີ່ເພິ່ນຈະຈັດຂຶ້ນຢູ່ທີ່ນະຄອນໜານໜິງ. ການເຂົ້າຮ່ວມງານດັ່ງກ່າວໃນໄລຍະຜ່ານມາ, ທາງສູນກາງ ແລະ ທ້ອງຖິ່ນກໍໄດ້ມີການແຕ່ງຕັ້ງຄະນະກຳມະການຮັບຜິດຊອບ ເພື່ອສົມທົບກັບການກະກຽມຈັດກິດຈະກຳຕ່າງໆ ເພື່ອເຂົ້າຮ່ວມຕາມຫົວຂໍ້ທີ່ທາງສາທາລະນະລັດປະຊາຊົນຈີນ ກໍຄືເຈົ້າພາບເພິ່ນໄດ້ແຈ້ງມາ. ທາງກອງເລຂາຂັ້ນສູນກາງກໍໄດ້ລົງສົມທົບເກັບກຳຂໍ້ມູນ ແລະ ກໍເຮັດວຽກກັບຂະແໜງການທີ່ກ່ຽວຂ້ອງຂອງແຂວງ ແລະ ກໍໄດ້ມີການກະກຽມຂໍ້ມູນ ສ້າງແຜນກິດຈະກຳຕ່າງໆຕື່ມອີກ. ມາເບິ່ງທີ່ງານແຂ່ງຂັນກິລາການທະຫານ ແລະ ກິລາມວນຊົນທົ່ວເຂດແຂ່ງຂັນທີ 3 ທາງພາກກາງພາກໃຕ້ ໂດຍແມ່ນທາງກອງບັນຊາການທະຫານຂອງທາງແຂວງສະຫວັນນະເຂດນັ້ນເປັນເຈົ້າພາບ ເພື່ອເປັນການສ້າງຂະບວນການໃນການຄຳນັບຮັບຕ້ອນ 3 ວັນປະຫວັດສາດຂອງຊາດຂອງພັກ. ການແຂ່ງຂັນກິລາການທະຫານ ແລະ ກິລາມວນຊົນທົ່ວເຂດແຂ່ງຂັນທີ 3 ພາກກາງ ແລະ ພາກໃຕ້ ເພື່ອຊິງຂັນລາງວັນຂອງທ່ານລັດຖະມົນຕີກະຊວງປ້ອງກັນປະເທດ ແມ່ນໄດ້ເປີດຂຶ້ນຢ່າງເປັນທາງການໃນທ້າຍອາທິດທີ່ຜ່ານມານີ້ ຢູ່ທີ່ສະໜາມກິລາຂອງທາງແຂວງສະຫວັນນະເຂດ, ໂດຍແມ່ນທາງກອງບັນຊາການທະຫານແຂວງສະຫວັນນະເຂດໄດ້ເປັນເຈົ້າພາບ ເພື່ອເປັນການສ້າງຂະບວນການໃນການຄຳນັບຮັບຕ້ອນ 3 ວັນປະຫວັດສາດຂອງຊາດຂອງພັກ. ງານແຂ່ງຂັນໃນຄັ້ງນີ້ກໍເພື່ອເປັນການຄັດເລືອກເອົາຕົວແທນທີ່ຊະນະເລີດກິລາແຕ່ລະປະເພດ ເຂົ້າຮ່ວມໃນການແຂ່ງຂັນກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນຈະເປັນເຈົ້າພາບຈັດຂຶ້ນໃນທ້າຍປີນີ້ ກໍຄື 2025 ນີ້ ແລະ ພ້ອມກັນນີ້ກໍຍັງເປັນການພົບປະສາມັກຄີແລກປ່ຽນບົດຮຽນເຊິ່ງກັນແລະກັນ ລະຫວ່າງອົງການ ກົມກອງກຳລັງຫຼວງ ແລະ ທ້ອງຖິ່ນ ເພື່ອເປັນການກວດກາຍົກລະດັບຄຸນນະພາບວຽກງານການອົບຮົມຫັດແອບວຽກງານກິລາການທະຫານ ແລະ ກິລາມວນຊົນຂອງທາງກອງທັບ. ແລະ ໃນນີ້ກໍມີກົມກອງທີ່ເຂົ້າຮ່ວມການແຂ່ງຂັນທັງໝົດແມ່ນ 19 ກົມກອງ ກໍຄື ກອງພົນທະຫານຮາບທີ 4, ກອງພົນທະຫານຮາບທີ 5, ກອງບັນຊາການທະຫານແຂວງບໍລິຄຳໄຊ, ຄຳມ່ວນ, ສະຫວັນນະເຂດ, ສາລະວັນ, ຈຳປາສັກ, ເຊກອງ, ອັດຕະປື, ກອງພັນໃຫຍ່ 642, ກອງພັນໃຫຍ່ 621, ກອງພັນໃຫຍ່ 644, ກອງພັນໃຫຍ່ 645, ກອງພັນໃຫຍ່ 611, ກອງພັນໃຫຍ່ 619, ໂຮງຮຽນເລກ 2 ວຽງໄຊ, ໂຮງໝໍບໍລິເວນ 106, ໂຮງໝໍບໍລິເວນ 109 ແລະ ໂຮງງານປະສານເຫຼົ້າພາກກາງ. ມີນັກກິລາທີ່ເຂົ້າຮ່ວມການແຂ່ງຂັນທັງໝົດແມ່ນ 649 ສະຫາຍ. ໃນນີ້ມີກຳມະການຕັດສິນ 60 ສະຫາຍ. ໂດຍໄດ້ປະກອບມີກິລາຫົກປະເພດ ກໍຄື ກິລາບານເຕະຊາຍ ມີຫ້າຄະນະ, ກິລາບານສົ່ງຊາຍຫ້າຄະນະ, ກິລາກະຕໍ້ດ່ຽວຊາຍ 12 ຄະນະ, ກິລາເປຕັງປະສົມຍິງຊາຍ 17 ຄະນະ, ກິລາການທະຫານມີ 165 ຄະນະ ແລະ ກິລາຍິງປືນທະຫານຮາບມີ 130 ຄະນະ. ສ່ວນວ່າການແຂ່ງຂັນນີ້ຈະດຳເນີນໄປເປັນເວລາ 7 ວັນຈຶ່ງຈະສຳເລັດ. ທ່ານຜູ້ຊົມ, ຢູ່ທີ່ດອນເຜິ້ງຄຳ ເມືອງຕົ້ນເຜິ້ງ ແຂວງບໍ່ແກ້ວ ຍັງສືບຕໍ່ໃນການຂຸດຄົ້ນກອບກູ້ພະພຸດທະຮູບ ແລະ ກໍວັດຖຸບູຮານ ເຊິ່ງເປັນໄລຍະທີ 3. ຄະນະຮັບຜິດຊອບແຕ່ລະຂັ້ນ ຕັ້ງແຕ່ສູນກາງ ກໍຄືຂັ້ນເມືອງ, ແຂວງ ແລະ ກໍອົງການປົກຄອງບ້ານ ກໍຄືບ້ານໃຫຍ່ຕົ້ນເຜິ້ງ ຢູ່ທີ່ວັດທອງທິບພັດທະນາລາມ ໄດ້ສົມທົບກັນ ກະສືບຕໍ່ໃນການຂຸດຄົ້ນກອບກູ້ພະພຸດທະຮູບ ແລະ ວັດຖຸບູຮານເກົ່າແກ່ ຢູ່ແຄມຂອງດອນເຜິ້ງຄຳ ເມືອງຕົ້ນເຜິ້ງ ແຂວງບໍ່ແກ້ວ ໂດຍໄດ້ເລີ່ມຂຸດຄົ້ນມາແຕ່ວັນທີ 11 ພຶດສະພາ 2025 ມາຮອດປັດຈຸບັນ ແມ່ນໄດ້ດຳເນີນມາເປັນເວລາ 10 ກວ່າວັນແລ້ວ. ການຂຸດຄົ້ນແມ່ນໄດ້ດຳເນີນຕາມແຜນຜັງການສຳຫຼວດຂອງບໍລິສັດອາກົວ ທີ່ໄດ້ມາຊ່ວຍເຫຼືອລ້າໃນໄລຍະເດືອນມີນາທີ່ຜ່ານມາ. ປັດຈຸບັນແມ່ນໄດ້ມີການສ້າງຄັນຄູກັ້ນນ້ຳ ແລະ ກໍເປີດໜ້າດິນຢູ່ສອງຈຸດ, ແຕ່ຍັງບໍ່ທັນໄດ້ພົບເຫັນຫຍັງເທື່ອ, ນອກຈາກຊາກກ້ອນດິນຈີ່ເກົ່າ ແລະ ກໍເຫຼັກຈຳນວນໜຶ່ງ, ເຊິ່ງບໍລິເວນຂອບເຂດຈຸດພິກັດ ແລະ ຄວາມເລິກຈາກລະດັບໜ້ານ້ຳ ຍັງບໍ່ທັນໄດ້ຕາມເປົ້າໝາຍທີ່ຕ້ອງການ. ສຳລັບການກອບກູ້ແມ່ນຈະສືບຕໍ່ໄປເລື້ອຍໆ, ບວກກັບການແຂ່ງຂັນກັບດິນຟ້າອາກາດຕາມລະດູການ ຈົນກວ່າຈະພົບວັດຖຸທີ່ຫຼົງເຫຼືອ. ການກອບກູ້ຂອງທີມງານບ້ານໃຫຍ່ຕົ້ນເຜິ້ງເປັນຫຼັກເນາະ, ຖ້າວ່າພົບເຫັນພະພຸດທະຮູບ ຫຼືວ່າວັດຖຸບູຮານຕ່າງໆ ກໍແມ່ນຈະແຈ້ງໃຫ້ກັບຫຼາຍພາກສ່ວນ, ຫຼາຍບ້ານເຂົ້າມາມີສ່ວນຮ່ວມຕາມຂັ້ນຕອນ. ກໍຖືວ່າໄດ້ຕ້ອງເຮັດວຽກແຂ່ງກັບເວລາອີ່ຫຼີ ເພາະວ່າ ເຈົ້າ ນັບຈາກນີ້ໄປເປັນລະດູຝົນແລ້ວ ແນ່ນອນ ຖ້າວ່ານ້ຳຍິ່ງຂຶ້ນກໍບໍ່ສາມາດເຮັດໄດ້. ເຈົ້າ. ມາຕໍ່ທີ່ຂ່າວຈາກທາງແຂວງຊຽງຂວາງ ທ່ານຜູ້ຊົມ, ທ່ານຮອງເຈົ້າແຂວງແຂວງຊຽງຂວາງ ພ້ອມດ້ວຍຄະນະຄວບຄຸມຄຸ້ມຄອງໄພພິບັດຂັ້ນແຂວງ ແລະ ເມືອງ ໄດ້ລົງໄປມອບເຄື່ອງຊ່ວຍເຫຼືອໃຫ້ກັບປະຊາຊົນຢູ່ທີ່ເມືອງພູກູດຂອງແຂວງຊຽງຂວາງ. ເຄື່ອງທີ່ນຳມາມອບມີສັງກະສີຈຳນວນ 100 ແຜ່ນ, ຜ້າຫົ່ມ 26 ຜືນ, ມຸ້ງ 26 ດາງ, ເກີບສອງເປົາ, ເຄື່ອງສຸຂະອະນາໄມ 26 ຊຸດ, ລວມມູນຄ່າ 15 ລ້ານກີບ. ທ່ານ ສີທັດ ແກ້ວສົມສຸກ ນາຍບ້ານບ້ານລ່ອງຂາວ ໄດ້ລາຍງານການພັດທະນາເສດຖະກິດສັງຄົມ ແລະ ໄພພິບັດທີ່ເກີດຂຶ້ນຢູ່ບ້ານລ່ອງຂາວ, ເຊິ່ງໄດ້ຍົກໃຫ້ເຫັນບ້ານລ່ອງຂາວມີ 150 ຫຼັງຄາເຮືອນ, ມີ 191 ຄອບຄົວ, ມີພົນລະເມືອງ 764 ຄົນ, ຍິງ 347 ຄົນ. ໃນວັນທີ 27 ເມສາ 2025 ໄດ້ມີລົມພັດແຮງພັດເຂົ້າບ້ານ, ໄດ້ເຮັດໃຫ້ຈຳນວນ 10 ຄອບຄົວໄດ້ຮັບຜົນກະທົບ, ເປັນຕົ້ນແມ່ນເຮືອນເປ່ເພ, ຄອກງົວຄວາຍ, ເລົ້າເຂົ້າ, ຖຽງນາ ແລະ ອື່ນໆເປ່ເພເສຍຫາຍ, ມູນຄ່າຜົນເສຍຫາຍຄັ້ງນີ້ 20 ລ້ານກີບ. ນອກນີ້ປະຊາຊົນພາຍໃນບ້ານກໍໄດ້ສະເໜີຂໍໃຫ້ຂັ້ນເທິງຊ່ວຍສ້ອມແປງເສັ້ນທາງເຂົ້າບ້ານໃຫ້ທ່ຽວໄດ້ສອງລະດູ, ກໍ່ສ້າງຂົວອູ່ຂ້າມນ້ຳຄານ ເພື່ອເຊື່ອມຕໍ່ກັບຄຸ້ມໜຶ່ງອີກຂອງບ້ານ ແລະ ເອົາໄຟຟ້າເຂົ້າ, ເພາະຄຸ້ມດັ່ງກ່າວມີຈຳນວນ 34 ຫຼັງຄາເຮືອນ, ເພື່ອເຮັດໃຫ້ນັກຮຽນມາເຂົ້າໂຮງຮຽນມີຄວາມປອດໄພ, ການນຳສົ່ງຄົນເຈັບໄປສຸກສາລາ ຫຼື ໂຮງໝໍທັນເວລາ. ໂອກາດດັ່ງກ່າວນີ້, ການນຳເມືອງ ແລະ ພະແນກການທີ່ກ່ຽວຂ້ອງ ໄດ້ມີຄຳຄິດຄຳເຫັນແລກປ່ຽນ, ຊີ້ນຳຄະນະບ້ານ ແລະ ປະຊາຊົນ. ການຢ້ຽມຢາມຄັ້ງນີ້, ທ່ານ ສີວິໄລ ແສງຈະເລີນ ຮອງເຈົ້າແຂວງແຂວງຊຽງຂວາງ ໄດ້ມີຄຳຄິດຄຳເຫັນໂອ້ລົມຊີ້ນຳ, ເຊິ່ງທ່ານໄດ້ເນັ້ນໜັກໃຫ້ເອົາໃຈໃສ່ການຮັດແໜ້ນຄວາມສາມັກຄີໃຫ້ແໜ້ນແຟ້ນ, ເພີ່ມທະວີວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ການປ້ອງກັນຮັບມືໄພພິບັດຕ່າງໆທີ່ອາດຈະເກີດຂຶ້ນ, ເປັນຕົ້ນແມ່ນນ້ຳຖ້ວມ, ສັດຕູພືດ, ພະຍາດລະບາດ, ປົກປັກຮັກສາປ່າໄມ້, ແມ່ນ້ຳ, ສົ່ງເສີມການປູກການລ້ຽງ, ຫຼີກລ່ຽງການນຳໃຊ້ສານເຄມີ ເຊັ່ນ ຢາຂ້າຫຍ້າ. ຄະນະບ້ານຈົ່ງຊີ້ນຳປະຊາຊົນພັດທະນາເສດຖະກິດສັງຄົມຂອງບ້ານໃຫ້ຈະເລີນກ້າວໜ້າຍິ່ງໆຂຶ້ນ. ໄດ້ມີກອງປະຊຸມໃຫຍ່ສະມາຊິກພັກຂອງໜ່ວຍພັກຮາກຖານສະຫະພັນແມ່ຍິງຂອງແຂວງອຸດົມໄຊຄັ້ງທີ 10. ຈຸດປະສົງເພື່ອເປັນການສະຫຼຸບການຈັດຕັ້ງປະຕິບັດວຽກງານແມ່ຍິງໄລຍະ 5 ປີທີ່ຜ່ານມາຂອງໜ່ວຍພັກຮາກຖານສະຫະພັນແມ່ຍິງແຂວງຄັ້ງທີ 9 ແລະ ແຜນພັດທະນາແມ່ຍິງ 5 ປີ ພ້ອມທັງຕີລາຄາໝາກຜົນໃນແຕ່ລະດ້ານ ຄືດ້ານການເມືອງແນວຄິດ, ດ້ານວຽກງານປ້ອງກັນຊາດປ້ອງກັນຄວາມສະຫງົບ, ວຽກງານວິຊາສະເພາະ, ວຽກງານບໍລິຫານ, ວຽກງານໂຄສະນາອົບຮົມ, ວັດທະນະທຳ ແລະ ຂ່າວສານ, ວຽກງານການຈັດຕັ້ງ ແລະ ການກວດກາ, ວຽກງານພັດທະນາແມ່ຍິງ ແລະ ການຝຶກອົບຮົມວິຊາຊີບ, ວຽກງານສົ່ງເສີມຄວາມກ້າວໜ້າ, ໃຫ້ຄຳປຶກສາ ແລະ ປົກປ້ອງແມ່ຍິງ, ແມ່ ແລະ ເດັກ, ວຽກງານກໍ່ສ້າງຮາກຖານການເມືອງ ແລະ ວຽກງານສາມສ້າງ, ວຽກງານຈັດຕັ້ງມະຫາຊົນ ແລະ ວຽກງານອື່ນໆ, ພ້ອມທັງຍົກໃຫ້ເຫັນດ້ານອ່ອນຂໍ້ຄົງຄ້າງ ແລະ ວິທີການແກ້ໄຂໃນຕໍ່ໜ້າ. ຈາກນັ້ນກໍໄດ້ຜ່ານບົດສຳຫຼວດການນຳພາລວມຂອງຄະນະພັກຊຸດເກົ່າ ແລະ ປ່ອນບັດເລືອກຕັ້ງຄະນະພັກຊຸດໃໝ່, ຜ່ານມາດຖານເງື່ອນໄຂຜູ້ຮັບສະໝັກເລືອກຕັ້ງຄະນະພັກຊຸດໃໝ່. ກອງປະຊຸມຄັ້ງປະຖົມມະລຶກໄດ້ຮັບຮອງເອົາສະຫາຍນາງ ລີຈັນ ສີສຸທຳ ເປັນເລຂາໜ່ວຍພັກ, ສະຫາຍນາງ ອຳພອນ ອິນຕະລາ ເປັນຮອງເລຂາໜ່ວຍພັກ, ສະຫາຍນາງ ບົວບົນສະຫວັນ ໄຊຍະບຸດສີ ເປັນກຳມະການໜ່ວຍພັກ, ແຕ່ງຕັ້ງສະຫາຍນາງ ອຳພອນ ອິນຕະລາ ເປັນປະທານກວດກາພັກ. ຕອນທ້າຍກອງປະຊຸມ, ສະຫາຍ ວັນນາ ແກ້ວສັນຕິ ກໍໄດ້ມີຄຳເຫັນໂອ້ລົມ. ກ່ອນອື່ນ, ສະຫາຍໄດ້ກ່າວສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານການຈັດຕັ້ງປະຕິບັດວຽກງານຂອງສະຫະພັນແມ່ຍິງໄລຍະ 5 ປີທີ່ຜ່ານມາ ແລະ ເນັ້ນໃຫ້ຄະນະຊຸດໃໝ່ກໍຄື ສະມາຊິກພັກທຸກສະຫາຍເອົາໃຈໃສ່ສຶກສາອົບຮົມ, ນຳພາແນວຄິດໃຫ້ເລິກເຊິ່ງ, ເພື່ອໃຫ້ການຊີ້ນຳມີຄວາມເປັນເອກະພາບ, ມີຄວາມສາມັກຄີ, ຍຶດໝັ້ນປັດຊະຍາແນວຄິດມາກເລນິນຢ່າງໜັກແໜ້ນ, ເອົາໃຈໃສ່ກໍ່ສ້າງພັກໃຫ້ໂປ່ງໃສໜັກແໜ້ນ, ສຸມໃສ່ແກ້ໄຂບັນຫາປາກົດການຫຍໍ້ທໍ້ໃຫ້ຫຼຸດລົງ, ຍົກສູງພາລະບົດບາດສິດໜ້າທີ່, ຄວາມຮູ້ຄວາມສາມາດຂອງແມ່ຍິງໃຫ້ສູງຂຶ້ນ, ເພື່ອປະຕິບັດໜ້າທີ່ທີ່ພັກລັດມອບໝາຍໃຫ້ສຳເລັດ. ທ່ານເອກອັກຄະລັດຖະທູດໄທປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມດ້ວຍຄະນະໄດ້ຢ້ຽມຢາມ ແລະ ເຄື່ອນໄຫວເຮັດວຽກຢູ່ທີ່ແຂວງໄຊສົມບູນ. ໂອກາດນີ້, ທ່ານນາງ ມໍລະກົດ ສີສະຫວັດ ເອກອັກຄະລັດຖະທູດລາຊະອານາຈັກໄທ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ແຈ້ງຈຸດປະສົງໃຫ້ທ່ານເຈົ້າແຂວງໄຊສົມບູນພ້ອມດ້ວຍຄະນະໄດ້ຮັບຊາບ, ຊຶ່ງການລົງມາຢ້ຽມຢາມ ແລະ ເຄື່ອນໄຫວໃນຄັ້ງນີ້ ແມ່ນເພື່ອເປັນການແລກປ່ຽນແນວທາງການຮ່ວມມືທາງດ້ານການຄ້າ, ການສົ່ງເສີມການລົງທຶນ, ເສດຖະກິດ ແລະ ການທ່ອງທ່ຽວ, ຊຶ່ງເປັນການຮ່ວມມືລະຫວ່າງສອງປະເທດ ເຂົ້າໃນການຊຸກຍູ້ສົ່ງເສີມສາຍພົວພັນມິດຕະພາບລະຫວ່າງລາຊະອານາຈັກໄທ ແລະ ສາທາລະນະລັດປະຊາທິປະໄຕປະຊາຊົນລາວ ໃຫ້ນັບມື້ນັບມີການຂະຫຍາຍຕົວຍິ່ງຂຶ້ນ. ໂອກາດດຽວກັນນີ້, ທ່ານ ພອຍຄຳ ຮຸ່ງບຸນຍວງ ໄດ້ກ່າວຕ້ອນຮັບ ແລະ ຕີລາຄາສູງຕໍ່ການມາຢ້ຽມຢາມໃນຄັ້ງນີ້, ຊຶ່ງມັນສະແດງໃຫ້ເຫັນເຖິງຄວາມສາມັກຄີຮັກແພງ ທີ່ເຕັມໄປດ້ວຍຄວາມອົບອຸ່ນໄມຕີມິດຕະພາບ ແລະ ດ້ວຍຄວາມເປັນຫ່ວງເປັນໃຍຕໍ່ແຂວງໄຊສົມບູນຂອງພວກເຮົາ. ພ້ອມນັ້ນ, ທ່ານຍັງໄດ້ລາຍງານໂດຍຫຍໍ້ກ່ຽວກັບສະພາບລວມຢູ່ແຂວງໄຊສົມບູນ ຕໍ່ທ່ານນາງ ມໍລະກົດ ສີສະຫວັດ ພ້ອມດ້ວຍຄະນະໄດ້ຮັບຊາບ. ນອກນີ້, ທັງສອງຝ່າຍຍັງໄດ້ມອບຂອງຂວັນເພື່ອເປັນທີ່ລະນຶກຊຶ່ງກັນແລະກັນຕື່ມອີກ. ພ້ອມດຽວກັນນັ້ນ, ທ່ານນາງ ມໍລະກົດ ສີສະຫວັດ ພ້ອມດ້ວຍຄະນະ ໄດ້ລົງເຮັດວຽກຮ່ວມກັບພະແນກຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວແຂວງ, ຫົວໜ່ວຍທຸລະກິດເຮືອນພັກ, ໂຮງແຮມ, ຮ້ານອາຫານ ກ່ຽວກັບການແລກປ່ຽນຖອດຖອນບົດຮຽນ, ການສົ່ງເສີມຄວາມເປັນໄປໄດ້ທາງດ້ານເສດຖະກິດ ແລະ ການຂະຫຍາຍແນວທາງການຄ້າ, ການລົງທຶນ, ການບໍລິການ ແລະ ການທ່ອງທ່ຽວ, ຊຶ່ງເປັນພື້ນຖານສຳຄັນທີ່ຊ່ວຍໃຫ້ຜູ້ປະກອບການສາມາດລິເລີ່ມໃນການພັດທະນາ, ເຄື່ອນໄຫວທຸລະກິດໄດ້ຢ່າງມີປະສິດທິພາບ, ການຂະຫຍາຍກິດຈະການ, ກໍຄືການເພີ່ມຂອບເຂດທຸລະກິດ ເພື່ອສ້າງລາຍໄດ້, ກຳໄລ ແລະ ຖານລູກຄ້າ ທີ່ສາມາດເຮັດໄດ້ຫຼາຍຮູບແບບ ດ້ວຍການເພີ່ມສາຂາ, ການເພີ່ມສິນຄ້າ, ການບໍລິການ, ການຂະຫຍາຍຕະຫຼາດ, ຄວບຄູ່ກັບການສົ່ງເສີມການທ່ອງທ່ຽວ ໃນການດຳເນີນກິດຈະການຕ່າງໆ ເພື່ອກະຕຸ້ນໃຫ້ມີເປົ້າໝາຍໃນການສ້າງລາຍໄດ້ ແລະ ພັດທະນາເສດຖະກິດໃນທ້ອງຖິ່ນ. ນອກນັ້ນ, ຍັງໄດ້ມີການປະກອບຄຳຄິດຄຳເຫັນ, ແລກປ່ຽນບົດຮຽນເຊິ່ງກັນແລະກັນຢ່າງກົງໄປກົງມາ. ຈາກນັ້ນ, ທ່ານນາງ ມໍລະກົດ ສີສະຫວັດ ພ້ອມດ້ວຍຄະນະ ໄດ້ລົງສຳຫຼວດຄວາມເປັນໄປໄດ້ຂອງແຫຼ່ງທ່ອງທ່ຽວ ແລະ ການບໍລິການ ພາຍໃນເທດສະບານແຂວງໄຊສົມບູນ, ທັງເປັນການທ່ຽວຊົມແຫຼ່ງທ່ອງທ່ຽວທາງທຳມະຊາດ ແລະ ທາງປະຫວັດສາດອີກດ້ວຍ. ທັງໝົດນີ້ຄືການລາຍງານຂ່າວເຊົ້າອະລຸນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດ. ຂອບໃຈທີ່ບັນດາທ່ານໃຫ້ກຽດຕິດຕາມຮັບຊົມຂ່າວ. ແລ້ວພົບກັນໄດ້ໃໝ່ໃນການລາຍງານຂ່າວພາກຕໍ່ໄປ. ສ່ວນວ່າຂ່າວພາກນີ້, ໂຄສົກທັງສອງພ້ອມກັບທີມຂ່າວເຊົ້າ ລາທ່ານຜູ້ຊົມໄປກ່ອນ. ສະບາຍດີ. ສະບາຍດີ.